ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວເຊົ້າປະຈຳວັນອັງຄານ ວັນທີ 9 ທັນວາ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸທິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ສະບາຍດີຕອນເຊົ້າ ພັນງາ. ເຈົ້າ, ສະບາຍດີຕອນເຊົ້າ. ເຈົ້າ. ມື້ນີ້ກໍເຊັ່ນເຄີຍ ເປັນອີກມື້ໜຶ່ງທີ່ມີຫຼາຍຂ່າວມານຳສະເໜີຕໍ່ທ່ານຜູ້ຊົມໃນການນຳສະເໜີຂ່າວເຊົ້າໃນມື້ນີ້. ຂ່າວພາຍໃນປະເທດເຮົາມີຂ່າວກ່ຽວກັບການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ປະຈຳປີ 2025. ປີນີ້ແມ່ນພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັບໄວໜຸ່ມໃນການຕ້ານການສໍ້ລາດບັງຫຼວງ ເພື່ອອະນາຄົດທີ່ສົດໃສ. ແລະ ນອກຈາກນັ້ນກໍຍັງມີພາບບັນຍາກາດຂອງງານບຸນມະໂຫລານ, ການສະແດງລະຄອນໄວໜຸ່ມອາຊຽນ ໂດຍການຮ່ວມມືລະຫວ່າງວິທະຍາໄລສິລະປະແຫ່ງຊາດ, ພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ ກັບທາງບໍລິສັດເຂົ້າໜຽວການສະແດງ ແລະ ໂຮງລະຄອນ ເຊິ່ງຈັດຂຶ້ນຢູ່ທີ່ວິທະຍາໄລແຫ່ງຊາດ. ເຈົ້າ, ພ້ອມດຽວກັນນັ້ນກໍຍັງມີຂ່າວດີສຳລັບຮູບເງົາສັ້ນຂອງລາວເຮົາທີ່ໄດ້ຮັບລາງວັນຊະນະເລີດອັນດັບທີ 1 ແລະ ອັນດັບທີ 2 ຈາກການແຂ່ງຂັນຮູບເງົາສັ້ນເກົາຫຼີລາວ. ເຈົ້າ, ນອກຈາກນັ້ນກໍຍັງມີຂ່າວອື່ນໆອີກທີ່ເກີດຂຶ້ນຢູ່ພາຍໃນ ແລະ ຕ່າງປະເທດໃນການນຳສະເໜີຂ່າວເຊົ້າໃນມື້ນີ້. ເລີ່ມດ້ວຍຂ່າວທາງສະຖາບັນການເມືອງການປົກຄອງແຫ່ງຊາດ ໄດ້ມີການເປີດຮຽນທິດສະດີບຳລຸງການເມືອງຂັ້ນສູງລະບົບເລັ່ງລັດ 45 ວັນ ແລະ ຊຸດຮຽນປະລິນຍາເອກທິດສະດີການເມືອງ ແລະ ການປົກຄອງໃນສອງສາຂາ, ໃນນີ້ປະກອບມີສາຂາປັດຊະຍາ ແລະ ສາຂາເສດຖະສາດການເມືອງ. ການເປີດຊຸດຮຽນບຳລຸງທິດສະດີການເມືອງຂັ້ນສູງລະບົບເລັ່ງລັດ 45 ວັນ ແລະ ຊຸດຮຽນປະລິນຍາເອກທິດສະດີການເມືອງການປົກຄອງ ໂດຍການເຂົ້າຮ່ວມຂອງທ່ານນາງ ສີໄສ ລືເດດມູນສອນ ຫົວໜ້າຄະນະຈັດຕັ້ງສູນກາງພັກ, ໂດຍມີຮອງສາດສະດາຈານ ພູວົງ ອຸ່ນຄຳແສນ ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ມີຄະນະບໍລິຫານງານພັກ, ຄະນະອຳນວຍການ, ຜູ້ຕາງໜ້າຈາກທາງກະຊວງ, ນັກສຶກສາປະລິນຍາຕີ, ນັກຄົ້ນຄວ້າປະລິນຍາໂທ ແລະ ປະລິນຍາເອກທັງສອງສາຂາເຂົ້າຮ່ວມ. ປະລິນຍາເອກ ສຸພາວະດີ ຫຼ້າຄຳສ້ອຍ ຫົວໜ້າກົມຄຸ້ມຄອງການຮຽນການສອນ ໂດຍໄດ້ຂຶ້ນລາຍງານໃຫ້ຮູ້ວ່າ ເພື່ອເປັນການຍົກລະດັບຄວາມຮູ້ຄວາມສາມາດໃໝ່ໃຫ້ຖັນແຖວພະນັກງານນຳພາຄຸ້ມຄອງຂອງພັກ ແລະ ລັດ, ກຳແໜ້ນບັນດາຫຼັກມູນທິດສະດີມາກເລນິນ ເປັນຕົ້ນ ຫຼັກມູນທິດສະດີປັດຊະຍາເສດຖະສາດການເມືອງ, ລັດທິສັງຄົມນິຍົມ, ວິທະຍາສາດ ແລະ ການປົກຄອງລັດ, ແນວຄິດໄກສອນ ພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງຊາດຂອງພັກ, ກົດລະບຽບຂອງພັກ, ແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຂອງພັກ ແລະ ນິຕິກຳຕ່າງໆຂອງກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ ແລະ ຄະນະບໍລິຫານງານສູນກາງພັກ, ລັດຖະທຳມະນູນ, ກົດໝາຍ ແລະ ນິຕິກຳຂອງລັດໃນແຕ່ລະໄລຍະ. ພ້ອມກັນນັ້ນກໍເປັນການເຊື່ອມຊຶມ ແລະ ກຳແໜ້ນເນື້ອໃນຈິດໃຈຂອງນະໂຍບາຍຂອງພັກລັດໃນແຕ່ລະໄລຍະ. ສຳລັບການຈັດຕັ້ງປະຕິບັດຫຼັກສູດທິດສະດີການເມືອງຂັ້ນສູງລະບົບເລັ່ງລັດ 45 ວັນ ປະກອບມີນັກສຶກສາທັງໝົດແມ່ນ 28 ທ່ານ, ເປັນຍິງສອງທ່ານ. ນັກສຶກສາຈະໄດ້ຮ່ຳຮຽນຈຳນວນວິຊາຮຽນທັງໝົດແມ່ນ 10 ວິຊາ, ມີ 37 ຫົວຂໍ້, ໃນນັ້ນຈະໄດ້ໄປທັດສະນະ 1 ວັນ. ເລີ່ມຈັດຕັ້ງປະຕິບັດການຮຽນການສອນເລີ່ມຕັ້ງແຕ່ວັນທີ 8 ທັນວາ 2025 ນີ້ ໄປຈົນເຖິງວັນທີ 30 ມັງກອນ 2026 ແລະ ລະບົບປະລິນຍາເອກການເມືອງການປົກຄອງ ມີນັກສຶກສາຈຳນວນແປດທ່ານ, ເປັນຍິງສອງທ່ານ, ຈະໄດ້ຈັດຕັ້ງການຮຽນການສອນນຳໃຊ້ຮູບແບບເຕັມເວລາ 3 ປີ, ແຕ່ລະສາຂາແມ່ນປະກອບມີ 64 ໜ່ວຍກິດ ຫຼື ເທົ່າກັບ 3,072 ຊົ່ວໂມງ, ໂດຍສະເພາະກໍແມ່ນສາຂາປັດຊະຍາ, ນັກສຶກສາແມ່ນຈະໄດ້ໄປຮຽນຢ່າງຕໍ່ເນື່ອງຈາກລະບົບປະລິນຍາໂທ ແລະ ຈະຕ້ອງໄດ້ຮຽນບັນດາວິຊາໝວດ, ວິຊາບັງຄັບ, ວິຊາໝວດວິຊາເລືອກ, ລວມໄປເຖິງການເກັບກຳຂໍ້ມູນ, ການຂຽນ ແລະ ປ້ອງກັນບົດວິທະຍານິພົນ ແລະ ສາຂາເສດຖະສາດການເມືອງ. ນັກສຶກສາແມ່ນຈະໄດ້ຮ່ຳຮຽນວິຊາສະເພາະບັງຄັບ ປະກອບມີຫົກວິຊາ, ມີ 14 ໜ່ວຍກິດ ກໍຄື ໜ່ວຍວິຊາຮຽນຄວາມຮູ້ທົ່ວໄປ, ໝວດວິຊາຮຽນຄວາມຮູ້ທົ່ວໄປ, ໝວດວິຊາບັງຄັບ, ໝວດວິຊາເລືອກ ແລະ ເກັບກຳຂໍ້ມູນ, ຂຽນ ແລະ ປ້ອງກັນວິທະຍານິພົນ. ເລີ່ມຈັດຕັ້ງປະຕິບັດການຮຽນການສອນຕັ້ງແຕ່ວັນທີ 8 ທັນວາ 2025 ໄປຈົນເຖິງວັນທີ 8 ທັນວາ 2028 ແລະ ຈຶ່ງຈະສຳເລັດໃນຮູບແບບຂອງການຈັດຕັ້ງການຮຽນການສອນ, ເຊິ່ງຈະໄດ້ມີການຂຶ້ນຫ້ອງຮັບຟັງການບັນລະຍາຍ, ການສຳມະນາເປັນໜ່ວຍ ຫຼື ລວມຫ້ອງ, ການຂຽນ ບົດລາຍງານແຕ່ລະວິຊາ, ລວມໄປເຖິງການຂຽນເປັນກຸ່ມ, ຄົ້ນຄວ້າດ້ວຍຕົນເອງ, ຮັບຟັງການລາຍງານເພີ່ມ, ທັດສະນະສຶກສາ, ເກັບກຳຂໍ້ມູນ ແລະ ຂຽນບົດປ້ອງກັນວິທະຍານິພົນຈົບຊັ້ນ. ການຮຽນໃນຄັ້ງນີ້ເພື່ອເປັນການຍົກລະດັບຄວາມຮູ້, ຄວາມເຂົ້າໃຈທາງດ້ານທິດສະດີການເມືອງການປົກຄອງໃຫ້ແກ່ພະນັກງານນຳພາຄຸ້ມຄອງຂອງພັກລັດ ເປັນຕົ້ນກໍແມ່ນທິດສະດີມາກເລນິນ, ທິດສະດີການປົກຄອງບໍລິຫານ, ແນວຄິດໄກສອນພົມວິຫານ, ມູນເຊື້ອ ແລະ ປະຫວັດສາດຂອງພັກຂອງຊາດ, ແນວທາງນະໂຍບາຍຂອງພັກ ແລະ ລັດ ໃຫ້ແໜ້ນແຟ້ນ ແລະ ເລິກເຊິ່ງຂຶ້ນຕື່ມອີກ, ຮູ້ໝູນໃຊ້ທາງດ້ານທິດສະດີການເມືອງການປົກຄອງເຂົ້າໃນການເຄື່ອນໄຫວນຳພາຊີ້ນຳວຽກງານທີ່ຕົນຮັບຜິດຊອບຢ່າງຖືກຕ້ອງ ແລະ ມີປະສິດທິພາບ ແລະ ປະສິດທິຜົນ. ພະນັກງານສະພາແຫ່ງຊາດຫວນຄືນວັນຊາດທີ 2 ທັນວາ ຄົບຮອບ 50 ປີ ເພື່ອຍົກໃຫ້ເຫັນມູນເຊື້ອຂະບວນການປະຕິວັດ ແລະ ໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດ. ພະນັກງານສະພາແຫ່ງຊາດຫວນຄືນວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ກຽດປາຖະກະຖາໂດຍທ່ານ ຈະເລີນ ເຢຍເປົາເຮີ ກຳມະການສູນກາງພັກ, ກຳມະການປະຈຳພັກສະພາແຫ່ງຊາດ, ມີຄະນະບໍລິຫານງານພັກ, ຄະນະພັກຮາກຖານ, ຄະນະໜ່ວຍພັກຮາກຖານ, ຄະນະໜ່ວຍພັກ, ສະມາຊິກພັກ ແລະ ພະນັກງານລັດຖະກອນພາຍໃນສະພາແຫ່ງຊາດ. ທ່ານ ຈະເລີນ ເຢຍເປົາເຮີ ໄດ້ຫວນຄືນມູນເຊື້ອຂະບວນການປະຕິວັດ ແລະ ຄວາມໝາຍສຳຄັນຂອງວັນຊາດທີ 2 ທັນວາ ອັນເປັນມູນເຊື້ອ ແລະ ໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດ, ແມ່ນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ, ທັງເປັນວັນແຫ່ງການກ້າວສູ່ຍຸກສະໄໝໃໝ່ແຫ່ງການສ້າງປະເທດລາວ ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ, ຍົກໃຫ້ເຫັນບັນດາເຫດການ ແລະ ໄຊຊະນະອັນຍິ່ງໃຫຍ່ຂອງກອງທັບ ແລະ ປະຊາຊົນລາວ ໃນຂະບວນການຕໍ່ສູ້ອັນອົງອາດກ້າຫານ ທີ່ລະອິດລະອ້ຽວ, ຍືດເຍື້ອຍາວນານມາຫຼາຍຮ້ອຍປີ, ສືບທອດກັນມາຈົນກ້າວມາເຖິງໄລຍະແຫ່ງການນຳພາຕໍ່ສູ້ຂອງພັກປະຊາຊົນປະຕິວັດລາວ, ກອງທັບ ແລະ ປະຊາຊົນລາວບັນດາເຜົ່າ ໃນການຕໍ່ສູ້ກັບການຮຸກຮານ ແລະ ຄອບຄອງຂອງຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ຈົນສາມາດປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975 ຈົນກ້າວມາເຖິງໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍໄດ້ຍົກໃຫ້ເຫັນເຖິງຜົນງານໃນດ້ານຕ່າງໆ ຕະຫຼອດ 50 ປີຜ່ານມາ, ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ຜົນສຳເລັດຂອງການປະຕິບັດສອງໜ້າທີ່ຍຸດທະສາດ ແຕ່ອະດີດຈົນເຖິງປັດຈຸບັນ. ມາເບິ່ງຂ່າວການສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ ປະຈຳປີ 2025. ປີນີ້ແມ່ນພາຍໃຕ້ຄຳຂວັນ ຮ່ວມແຮງຮ່ວມໃຈກັບໄວໜຸ່ມໃນການຕ້ານການສໍ້ລາດບັງຫຼວງ ເພື່ອສ້າງອະນາຄົດທີ່ສົດໃສ. ໃນມື້ວັນທີ 8 ທັນວາ 2025 ນີ້, ອົງການກວດກາແຫ່ງລັດ ແລະ ອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ໄດ້ຈັດພິທີສະເຫຼີມສະຫຼອງວັນຕ້ານການສໍ້ລາດບັງຫຼວງສາກົນຄົບຮອບ 22 ປີ, ວັນທີ 9 ທັນວາ 2003 ເຖິງ 9 ທັນວາ 2025 ທີ່ສະໂມສອນຂອງທາງຄະນະເສດຖະສາດ ມະຫາວິທະຍາໄລແຫ່ງຊາດ, ໂດຍມີບັນດາກະຊວງ, ອົງການ, ລັດວິສາຫະກິດ, ຄູ, ອາຈານ ແລະ ນັກຮຽນນັກສຶກສາເຂົ້າຮ່ວມ. ໃນພິທີ, ທ່ານ ວິໄລວັນ ບຸດດາຄຳ ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງຂັ້ນສູນກາງ ກໍໄດ້ຫວນຄືນເຖິງຄວາມເປັນມາຂອງວັນຕ້ານການສໍ້ລາດບັງຫຼວງສາກົນ, ໂດຍໄດ້ຍົກໃຫ້ເຫັນເຖິງຜົນຮ້າຍ ແລະ ຄວາມອັນຕະລາຍຂອງການສໍ້ລາດບັງຫຼວງທີ່ເກີດຂຶ້ນຢູ່ໃນກົງຈັກການຈັດຕັ້ງຂອງພັກລັດ, ເປັນໄພອັນຕະລາຍອັນໃຫຍ່ຫຼວງທີ່ສົ່ງຜົນກະທົບ ແລະ ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃນໂລກ, ບໍ່ວ່າຈະເປັນປະເທດນ້ອຍ ຫຼື ປະເທດໃຫຍ່. ຄວາມທຸກຍາກຮັ່ງມີກໍລ້ວນແລ້ວແຕ່ມີຜົນກະທົບເຊັ່ນດຽວກັນ. ການສໍ້ລາດບັງຫຼວງພວມເປັນໄພຂົ່ມຂູ່ຕໍ່ກັບຄວາມມີສະຖຽນລະພາບຂອງການຈັດຕັ້ງລັດ ແລະ ເອກະຊົນ, ກໍ່ໃຫ້ເກີດມີຄວາມບໍ່ສະຫງົບ, ຄວາມບໍ່ຍຸຕິທຳໃນສັງຄົມ, ເປັນບ່ອນທີ່ບັ່ນທອນກຳລັງແຮງ ກໍຄືຄວາມເຊື່ອໝັ້ນ ແລະ ຄ່ານິຍົມຂອງສັງຄົມຕໍ່ກັບບັນດາສະຖາບັນການປົກຄອງ ແລະ ການຈັດຕັ້ງຕ່າງໆ. ຍ້ອນເຫັນໄດ້ເຖິງຜົນຮ້າຍ ແລະ ໄພອັນຕະລາຍຂອງການສໍ້ລາດບັງຫຼວງຄືດັ່ງກ່າວນັ້ນ, ຈຶ່ງໄດ້ມີການຄົ້ນຄວ້າສ້າງກຳນົດໝາຍສາກົນ ເພື່ອເປັນບ່ອນອີງໃຫ້ແກ່ການພົວພັນຮ່ວມມືລະຫວ່າງປະເທດ, ນັບທັງຢູ່ໃນຂົງເຂດພາກພື້ນ ແລະ ສາກົນ, ເພື່ອພ້ອມກັນສະກັດກັ້ນ ແລະ ຕໍ່ສູ້ຢ່າງມີປະສິດທິຜົນຕໍ່ກັບການກະທຳ ຫຼື ພຶດຕິກຳທີ່ເປັນການສໍ້ລາດບັງຫຼວງ. ດັ່ງນັ້ນ, ກອງປະຊຸມໃຫຍ່ອົງການສະຫະປະຊາຊາດໃນປີ 2000 ຈຶ່ງໄດ້ມີມະຕິເລກທີ 55/61 ລົງວັນທີ 4 ທັນວາ 2000 ກຳນົດເອົາ ການສ້າງກົດບັດສາກົນໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ຈາກນັ້ນ, ສົນທິສັນຍາສະຫະປະຊາຊາດວ່າດ້ວຍການຕ້ານການສໍ້ລາດບັງຫຼວງ ຈຶ່ງໄດ້ຖືກຮັບຮອງເອົາຢ່າງເປັນເອກະພາບກັນໃນວັນທີ 12 ທັນວາ ຂອງປີ 2002 ທີ່ນິວຢອກ ສະຫະລັດອາເມລິກາ ແລະ ໄດ້ມີການເປີດໃຫ້ປະເທດຕ່າງໆນັ້ນໄດ້ລົງນາມເຂົ້າເປັນສະມາຊິກໃນມື້ວັນທີ 9 ຫາວັນທີ 11 ທັນວາ 2003 ທີ່ເມືອງເມຣິດາ ຂອງປະເທດເມັກຊິໂກ. ມາຮອດປັດຈຸບັນນີ້ມີ 190 ປະເທດເຂົ້າເປັນພາຄີ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນໄດ້ລົງນາມໃນມື້ວັນທີ 10 ທັນວາ ຂອງປີ 2003 ແລະ ໄດ້ໃຫ້ສັດຕະຍາບັນໃນວັນທີ 25 ກັນຍາ ປີ 2009. ກອງປະຊຸມອົງການສະຫະປະຊາຊາດປີ 2003 ຍັງໄດ້ອອກຍັດຕິ 58/4 ກຳນົດເອົາວັນທີ 9 ທັນວາ ຂອງທຸກໆປີ ເປັນວັນຕ້ານການສໍ້ລາດບັງຫຼວງສາກົນ. ນັບແຕ່ນັ້ນມາ, ໃນວັນທີ 9 ທັນວາ ກໍໄດ້ກາຍເປັນວັນທີ່ມີຄວາມໝາຍສຳຄັນແຫ່ງຄວາມສາມັກຄີໃນການຕໍ່ສູ້ຕ້ານການສໍ້ລາດບັງຫຼວງຂອງບັນດາປະຊາຊາດໃນໂລກ. ໂດຍເຫັນໄດ້ເຖິງຜົນສະທ້ອນອັນໃຫຍ່ຫຼວງ ແລະ ໄພອັນຕະລາຍທີ່ຮ້າຍແຮງຄືດັ່ງກ່າວນັ້ນ, ສູນກາງພັກ, ສະພາແຫ່ງຊາດ ແລະ ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ຖືສຳຄັນ ແລະ ເອົາໃຈໃສ່ໃນການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ, ຖືເອົາວຽກງານດັ່ງກ່າວນີ້ເປັນໜ້າທີ່ ແລະ ຄວາມຮັບຜິດຊອບຂອງພາກລັດ ແລະ ການຈັດຕັ້ງທຸກຂັ້ນ, ໄດ້ສຸມໃສ່ໃນການເຄື່ອນໄຫວວຽກງານກວດກາ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໃນນັ້ນໄດ້ວາງນະໂຍບາຍ, ມະຕິ, ຄຳສັ່ງ ແລະ ນິຕິກຳຕ່າງໆຫຼາຍສະບັບ ກ່ຽວກັບການສະກັດກັ້ນ ແລະ ການຕ້ານການສໍ້ລາດບັງຫຼວງ, ໄດ້ເອົາໃຈໃສ່ໃນການສຶກສາອົບຮົມປູກຈິດສຳນຶກໃຫ້ແກ່ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ, ປັນຍາຊົນ ແລະ ປະຊາຊົນທຸກຊັ້ນຄົນຕ່າງໆ ດ້ວຍຫຼາຍຮູບແບບ ເພື່ອໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບຜົນຮ້າຍ ແລະ ໄພອັນຕະລາຍອັນຮ້າຍແຮງຂອງການສໍ້ລາດບັງຫຼວງ, ມີສະຕິເຄົາລົບຕໍ່ກັບລະບຽບກົດໝາຍ, ເປັນເຈົ້າການໃນການເຂົ້າຮ່ວມການສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢ່າງກວ້າງຂວາງ. ໄປທີ່ສະຖາບັນການຕ່າງປະເທດ ກະຊວງການຕ່າງປະເທດ ໄດ້ຈັດປາຖະກະຖາພາຍໃຕ້ຫົວຂໍ້ ຂອບການຮ່ວມມືບຣິກ ແລະ ບົດບາດຂອງບັນດາປະເທດນ້ອຍໃນທ່າມກາງສະພາບຜັນແປຂອງພູມສາດການເມືອງ. ໃຫ້ກຽດບັນຍາຍໂດຍທ່ານ ມາກ ເອນທິນ ສາດສະດາຈານຈາກມະຫາວິທະຍາໄລ ເອັມຈີໂມ, ອະດີດເອກອັກຄະລັດຖະທູດ ແລະ ຫົວໜ້າກົມກົດໝາຍເອີຣົບ, ກະຊວງການຕ່າງປະເທດສະຫະພັນຣັດເຊຍ, ໂດຍການເຂົ້າຮ່ວມຂອງທ່ານ ພົງສະຫວັນ ສີສຸລາດ ຮອງລັດຖະມົນຕີກະຊວງການຕ່າງປະເທດ, ມີພະນັກງານຈາກກະຊວງການຕ່າງປະເທດ, ຄະນະພົວພັນຕ່າງປະເທດສູນກາງພັກ, ສະຖານທູດຣັດເຊຍປະຈຳລາວ ແລະ ບັນດາກະຊວງອ້ອມຂ້າງເຂົ້າຮ່ວມ. ພິທີປາຖະກະຖາໃນຄັ້ງນີ້ ເປັນການຜັນຂະຫຍາຍບົດບັນທຶກຄວາມເຂົ້າໃຈ MOU ການຮ່ວມມືລະຫວ່າງສອງສະຖາບັນດ້ານການຕ່າງປະເທດຂອງລາວ ແລະ ຣັດເຊຍ ເພື່ອຮັດແໜ້ນການຮ່ວມມື, ປຶກສາຫາລື, ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນດ້ານວິຊາການເຊິ່ງກັນແລະກັນ, ພ້ອມທັງເປັນໂອກາດໃນການຮັບຟັງທັດສະນະຂອງນັກຄົ້ນຄວ້າຣັດເຊຍຕໍ່ບັນຫາສາກົນຕ່າງໆ, ໂດຍສະເພາະການສ້າງຄວາມເຂົ້າໃຈກ່ຽວກັບຂອບການຮ່ວມມືບຣິກ, ສະພາບການພາກພື້ນ ແລະ ສາກົນທີ່ພົ້ນເດັ່ນໃນປັດຈຸບັນ. ໃນລະຫວ່າງການບັນຍາຍ, ທ່ານສາດສະດາຈານ ມາກ ເອນທິນ ໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນ ແລະ ການຮ່ວມມືໃນຂອບການຮ່ວມມືບຣິກ, ໂດຍສະເພາະປະຫວັດຄວາມເປັນມາ, ການຄາດຄະເນໝາກຜົນ ແລະ ທິດທາງການຮ່ວມມືໃນຕໍ່ໜ້າ. ພ້ອມນີ້ກໍໄດ້ມີການສະເໜີກ່ຽວກັບບົດບາດຂອງບັນດາປະເທດນ້ອຍ ພາຍໃຕ້ສະພາບການໂລກທີ່ມີຄວາມຜັນແປໃນປັດຈຸບັນ, ແນວທາງ ແລະ ວິທີການຮັບມືກັບບັນດາສິ່ງທ້າທາຍຕ່າງໆທີ່ອາດເກີດຂຶ້ນໃນອະນາຄົດ. ໃນໂອກາດນີ້, ທ່ານ ພົງສະຫວັນ ສີສຸລາດ ໄດ້ສະແດງຄວາມຊົມເຊີຍ ພ້ອມທັງຕີລາຄາສູງຕໍ່ສາຍພົວພັນ ແລະ ການຮ່ວມມືອັນເປັນມູນເຊື້ອຂອງສອງປະເທດ, ໂດຍການຮ່ວມມືສອງຝ່າຍແມ່ນໄດ້ຮັບການຍົກສູງເປັນກ້າວໆມາ ແລະ ສາມາດຍາດໄດ້ຜົນສຳເລັດໃນຫຼາຍດ້ານ, ສະແດງອອກໃນການຜັດປ່ຽນກັນຢ້ຽມຢາມຂອງຄະນະຜູ້ແທນການນຳຂັ້ນສູງ ແລະ ການຮ່ວມມືກັນໃນທຸກຂະແໜງການ. ພິທີດັ່ງກ່າວໄດ້ດຳເນີນໄປດ້ວຍບັນຍາກາດຟົດຟື້ນ, ມີການແລກປ່ຽນຄຳຄິດຄຳເຫັນທາງດ້ານວິຊາການຈາກບັນດາຜູ້ເຂົ້າຮ່ວມຢ່າງສ້າງສັນ ແລະ ຈົບລົງດ້ວຍຜົນສຳເລັດອັນຈົບງາມ. ການຈັດກິດຈະກຳໃນຄັ້ງນີ້ເປັນການສືບຕໍ່ສົ່ງເສີມການພົວພັນຮ່ວມມືທາງດ້ານວິຊາການລະຫວ່າງສອງສະຖາບັນການຕ່າງປະເທດ, ທັງເປັນການສະເຫຼີມສະຫຼອງໃຫ້ແກ່ການສ້າງຕັ້ງສາຍພົວພັນການທູດຮ່ວມກັນຄົບຮອບ 65 ປີ 7 ຕຸລາ 1960 ຫາ 7 ຕຸລາ 2025. ນອກນັ້ນຍັງເປັນການແລກປ່ຽນບົດຮຽນ ແລະ ຍົກລະດັບຄວາມຮູ້ໃຫ້ແກ່ພະນັກງານ ແລະ ນັກສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອນຳເອົາຂໍ້ມູນຕ່າງໆໄປໝູນໃຊ້ເຂົ້າໃນວຽກງານຕົວຈິງ. ມາເບິ່ງທີ່ຂ່າວກອງປະຊຸມສ້າງຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ ເພື່ອຊ່ວຍເຫຼືອພັດທະນາຊຸມຊົນຫຼາຍດ້ານ, ເຊິ່ງໄດ້ຈັດຂຶ້ນໃນມື້ວັນທີ 8 ທັນວາ 2025 ນີ້ ທີ່ສູນຝຶກອົບຮົມສະຫະພັນແມ່ຍິງລາວ. ກອງປະຊຸມສ້າງຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ ໂດຍການເຂົ້າຮ່ວມຂອງທ່ານປ້ານາລີ ສີສຸລິດ ທີ່ປຶກສາກິດຕິມະສັກສະມາຄົມຫ່ວງໃຍໄປເຖິງຊຸມຊົນ, ມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ກະຊວງທີ່ກ່ຽວຂ້ອງ, ມີຄະນະບໍລິຫານງານ, ສະມາຊິກສະມາຄົມຫ່ວງໃຍໄປເຖິງຊຸມຊົນ. ທ່ານ ທອງຈັນ ສີວິໄລ ປະທານສະມາຄົມຫ່ວງໃຍໄປເຖິງຊຸມຊົນ, ຫົວໜ້າຄະນະຂົນຂວາຍເພື່ອກໍ່ຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ ກໍໄດ້ລາຍງານກ່ຽວກັບເງື່ອນໄຂ ແລະ ຄວາມຈຳເປັນໃນການສ້າງຕັ້ງສະມາຄົມຫ່ວງໃຍໄປເຖິງຊຸມຊົນ, ການສ້າງໃຫ້ມີອົງການຈັດຕັ້ງທາງສັງຄົມນີ້ຂຶ້ນມາ ກໍເພື່ອເປັນຕົວແທນຂອງຕົນໃນການພົວພັນກັບທາງພາກລັດ, ພາກທຸລະກິດ ທັງພາຍໃນ ແລະ ຕ່າງປະເທດ ທີ່ເຄື່ອນໄຫວທີ່ຖືກຕ້ອງຕາມລັດຖະທຳມະນູນ, ກົດໝາຍທີ່ໄດ້ກຳນົດໄວ້, ເປັນຕົ້ນກໍແມ່ນສ້າງເງື່ອນໄຂໃຫ້ແກ່ສະມາຄົມຫ່ວງໃຍໄປເຖິງຊຸມຊົນ, ການເຄື່ອນໄຫວຍູ້ໜູນຊ່ວຍເຫຼືອປະຊາຊົນພົນລະເມືອງທີ່ມີຄວາມຫຍຸ້ງຍາກຂາດເຂີນ ໃນເຂດຫ່າງໄກສອກຫຼີກ, ຂາດວຽກເຮັດງານທຳ, ຂາດທີ່ຢູ່ອາໄສ, ຂາດທີ່ທຳມາຫາກິນທາງດ້ານທຶນຮອນ, ເຂົ້າໃນການພັດທະນາຕົນເອງໃນຫຼາຍກໍລະນີທີ່ແຕກຕ່າງກັນ ທີ່ກ່ຽວຂ້ອງກັບວຽກງານຢູ່ພາຍໃນສາສະໜາ, ຊົນເຜົ່າ, ວຽກງານກະສິກຳ, ວຽກງານສຶກສາທິການ ແລະ ກິລາ ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຊິ່ງໃນຫຼາຍປີທີ່ຜ່ານມາ ທາງສະມາຄົມແມ່ນມີຄວາມລໍຄອຍ ແລະ ພະຍາຍາມໃຫ້ມີອົງການຈັດຕັ້ງທາງສັງຄົມຂຶ້ນ ທີ່ເພື່ອເປັນຕົວແທນຂອງຕົນໃນການພົວພັນກັບທາງພາກລັດ, ພາກທຸລະກິດ ທັງພາຍໃນ ແລະ ຕ່າງປະເທດ. ຍ້ອນເຫັນໄດ້ເຖິງຄວາມສຳຄັນ ແລະ ຄວາມຈຳເປັນຄືດັ່ງກ່າວນັ້ນ, ທາງຄະນະຂົນຂວາຍສ້າງຕັ້ງສະມາຄົມ ຈຶ່ງໄດ້ພ້ອມກັນຄົ້ນຄວ້າ ແລະ ນຳສະເໜີໄປຍັງກະຊວງພາຍໃນໃນເມື່ອກ່ອນ, ກໍຄືຄະນະຈັດຕັ້ງສູນກາງພັກໃນປັດຈຸບັນ, ເພື່ອຮັບຮອງເອົາສະມາຄົມຫ່ວງໃຍໄປເຖິງຊຸມຊົນໃຫ້ຖືກຕ້ອງຕາມລະບຽບກົດໝາຍ. ມາເຖິງປັດຈຸບັນນີ້ ສະມາຄົມດັ່ງກ່າວແມ່ນມີສະມາຊິກທັງໝົດແມ່ນ 33 ທ່ານ, ມີຫ້ອງການສະມາຄົມຫ່ວງໃຍໄປເຖິງຊຸມຊົນ ຕັ້ງຢູ່ບ້ານຈອມມະນີ ເມືອງໄຊທານີ ນະຄອນຫຼວງວຽງຈັນ. ທ່ານຜູ້ຊົມ, ຮູບເງົາສັ້ນເລື່ອງຄວາມຝັນທີ່ຍິ່ງໃຫຍ່ ແລະ ເລື່ອງພົບກັນວັນໃໝ່ ໄດ້ຮັບລາງວັນຊະນະເລີດອັນດັບທີ 1 ແລະ ອັນດັບທີ 2 ຈາກການແຂ່ງຂັນຮູບເງົາສັ້ນເກົາຫຼີ-ລາວ ເນື່ອງໃນໂອກາດສະຫຼອງສາຍພົວພັນການທູດເກົາຫຼີ-ລາວຄົບຮອບ 30 ປີ, ໂດຍເປັນຜົນງານຂອງຜູ້ກຳກັບຈາກແຂວງຫຼວງພະບາງ. ເປັນທີ່ໜ້າພາກພູມໃຈທີ່ໄດ້ເຫັນຜົນງານຂອງຜູ້ກຳກັບຮູບເງົາເລື່ອງສັ້ນຈາກດິນແດນເມືອງມໍລະດົກໂລກຫຼວງພະບາງ ສາມາດສ້າງຜົນງານອັນໂດດເດັ່ນໃນການສົ່ງຜົນງານຂອງຕົນເອງເຂົ້າຮ່ວມແຂ່ງຂັນຮູບເງົາສັ້ນ ແລະ ໄດ້ຮັບລາງວັນຊະນະເລີດອັນດັບທີ 1 ແລະ ອັນດັບທີ 2 ຈາກການແຂ່ງຂັນຮູບເງົາສັ້ນເກົາຫຼີ-ລາວ ເນື່ອງໃນໂອກາດຂອງການສະເຫຼີມສະຫຼອງສາຍພົວພັນການທູດລາວ-ເກົາຫຼີຄົບຮອບ 30 ປີ. ໂດຍໄດ້ກາຍເປັນແຮງບັນດານໃຈໃຫ້ກັບຜູ້ກຳກັບທີ່ມັກຮັກທາງດ້ານການສ້າງ ແລະ ກຳກັບຮູບເງົາຂອງປະເທດລາວເຮົາພັດທະນາຂຶ້ນຕື່ມອີກບາດກ້າວໜຶ່ງ. ສະເພາະຮູບເງົາສັ້ນເລື່ອງຄວາມຝັນທີ່ຍິ່ງໃຫຍ່ ໄດ້ຮັບລາງວັນຊະນະເລີດເປັນຜົນງານຂອງການກຳກັບໂດຍນາງ ລັດດາວັນ ທອງພັນຕີ. ເນື້ອເລື່ອງແມ່ນໄດ້ສ່ອງແສງສະແດງໃຫ້ເຫັນເຖິງຫົງ ເປັນເດັກຊາຍຊົນເຜົ່າອາຍຸ 14 ປີ ມາຈາກຄອບຄົວທີ່ທຸກຍາກ, ເວົ້າພາສາລາວໄດ້ບໍ່ຄ່ອຍດີ ແລະ ມັກຖືກໝູ່ຄູ່ໃນຫ້ອງຮຽນເຍາະເຍີ້ຍຢູ່ສະເໝີ, ແຕ່ລາວກໍມີຄວາມສົນໃຈໃນພາສາເກົາຫຼີເປັນຢ່າງຍິ່ງ. ມື້ໜຶ່ງ, ຄູສອນພາສາເກົາຫຼີຂອງລາວໄດ້ແນະນຳໃຫ້ລາວໄປລອງສະໝັກທຶນການສຶກສາ ເພື່ອໄປຮຽນຕໍ່ທີ່ປະເທດເກົາຫຼີ. ຍ້ອນຄວາມທຸກຍາກ, ຄອບຄົວບໍ່ສາມາດສົ່ງລາວໄປໃນຕົວເມືອງເພື່ອສອບເສັງທຶນດັ່ງກ່າວນີ້ໄດ້. ແຕ່ແມ່ຂອງລາວບໍ່ຕ້ອງການທີ່ຈະປະປ່ອຍໃຫ້ຄວາມຝັນໃນການສຶກສາຕໍ່ຂອງຫົງຕ້ອງສິ້ນສຸດລົງ, ນາງຈຶ່ງຊອກຫາວິທີທາງໃນການລະດົມທຶນໃຫ້ພຽງພໍ ເພື່ອສະໜັບສະໜູນໃຫ້ຫົງໄດ້ໄປສອບເສັງເອົາທຶນນັ້ນ. ໜັງຂອງພວກເຮົາຈະເປັນແນວດຣາມາ, ແມ່ນ ພວກເຮົາຈະເນັ້ນຂາຍຄວາມເປັນບ້ານໆ ຄວາມເປັນຊົນນະບົດ, ໂດຍພວກເຮົາຢາກຕີແຜ່ບັນຫາທີ່ເກີດຂຶ້ນຢູ່ຕາມຊົນນະບົດ. ພວກເຮົາຮູ້ສຶກວ່າດີໃຈ ແລະ ເປັນກຽດຫຼາຍໆເນາະ, ເພາະວ່າອັນນີ້ເປັນງານທຳອິດທີ່ພວກເຮົາໄດ້ຮັບລາງວັນຫຼາຍທີ່ສຸດ, ໂດຍ ແລ້ວກໍມັນໄດ້ເປັນແຮງບັນດານໃຈໃຫ້ກັບພວກເຮົາຫຼາຍໆເລີຍ, ເພາະວ່າພວກເຮົາເປັນນັກສ້າງຮູບເງົາລຸ້ນໃໝ່, ແລ້ວພໍດີຢູ່ໃນຊ່ວງວິກິດທີ່ວ່າມັນເປັນການຄົ້ນຫາຕົວເອງ, ເປັນການພົບບັນຫາຫຼາຍໆຢ່າງກ່ຽວກັບວົງການຮູບເງົາເນາະ, ແລະ ນີ້ກໍຄືເປັນແຮງບັນດານໃຈ ແລະ ຫວັງວ່າມັນຈະເປັນແຮງຜັກດັນທີ່ຈະເຮັດໃຫ້ພວກນ້ອງຫັ້ນ ພະຍາຍາມເປັນໜຶ່ງໃນແຮງຂັບເຄື່ອນນັ້ນແຫຼະ ຂອງວົງການຮູບເງົາລຸ້ນໃໝ່ ແລ້ວກໍຈະສ້າງຄົນຮຸ່ນໃໝ່ ເອີ້ນຄົນຮຸ່ນໃໝ່ເຂົ້າມາຮ່ວມກອງຖ່າຍຂອງພວກເຮົາເລື້ອຍໆ ຈະຄ່ອຍໆປັ້ນຄົນຮຸ່ນໃໝ່ທີ່ ນ້ອງໆລຸ້ນໃໝ່ເນາະ ທີ່ວ່າສົນໃຈທາງດ້ານຮູບເງົາ ພາບພະຍົນ ຫຼືວ່າລະຄອນ ໂດຍພວກເຮົາກໍຈະພ້ອມທີ່ຈະຮຽນຮູ້ ພ້ອມທີ່ຈະສ້າງເຂົາເຈົ້າຂຶ້ນມາ. ມາອີກຕື່ມໜຶ່ງເລື່ອງທີ່ໄດ້ຮັບລາງວັນຮອງຊະນະເລີດອັນດັບສອງ ໄດ້ແກ່ເລື່ອງພົບກັນວັນໃໝ່ ເປັນຜົນງານຂອງການກຳກັບໂດຍທ່ານ ທອງສຸກ. ເນື້ອຫາຂອງເລື່ອງແມ່ນໄດ້ເລົ່າເຖິງ ລີ ເຊິ່ງເປັນນັກສຶກສາຊາວເກົາຫຼີ ທີ່ໄດ້ເດີນທາງໄປບ້ານຊົນນະບົດຂອງປະເທດລາວ ເພື່ອເຮັດບົດລາຍງານ. ຍ້ອນຄວາມເຂົ້າໃຈຜິດກ່ຽວກັບເວລາ, ລາວຈຶ່ງບໍ່ທັນເຮືອຖ້ຽວສຸດທ້າຍກ່ອນກັບເຂົ້າໄປໃນເມືອງ. ລາວໄດ້ພົບກັບສຸກ, ຊາຍໜຸ່ມໃນບ້ານ. ເຖິງວ່າລີຈະອ້ອນວອນໃຫ້ສຸກ ແລະ ທຸກຄົນພາຍໃນບ້ານ, ແຕ່ກໍບໍ່ໄດ້ຮັບຄຳຕອບວ່າຈະໄປສົ່ງລາວ, ເຮັດໃຫ້ລີຕ້ອງໄດ້ພັກຄ້າງຄືນຢູ່ກັບຄອບຄົວຂອງສຸກ. ຕອນແລກກໍບໍ່ຄິດ ເພາະວ່າເຮົາສະແດງນີ້ແມ່ນແບບເຮົາເຕັມທີ່ກັບມັນຊີ້ນະ, ເຮົາຕັ້ງໃຈເຮັດກັບມັນຊີ້ນະ, ແຕ່ກໍບໍ່ໄດ້ຄາດຫວັງວ່າຊິໄດ້ປານນີ້ຊີ້ນະ, ແມ່ນແບບຊິໄດ້ທີ່ປານນີ້ ຊິໄດ້ທີ່ດີປານນີ້. ກໍຊິເກັບປະສົບການທີ່ເຮົາສະແດງນີ້ໄປພັດທະນາຕໍ່ໄປເລື້ອຍໆຊີ້ນະ, ແບບຄືຕົວນ້ອງເອງກໍມັກສະແດງຢູ່ແລ້ວຊີ້ນະ, ກໍເລີຍແບບຢາກສານຕໍ່ເຮັດໃຫ້ບ້ານເຮົາ ເຮັດໃຫ້ການສະແດງໜັງບ້ານເຮົານີ້ແບບມີຄວາມຈະເລີນຂຶ້ນ. ຜົນສຳເລັດຄືແນວນີ້ ມັນໄດ້ກາຍເປັນແຮງຈູງໃຈ ແລະ ແຮງບັນດານໃຈໃຫ້ກັບຄົນຮຸ່ນໃໝ່ ຫັນມາເປັນຜູ້ກຳກັບການສະແດງໃນວົງການການສ້າງເລື່ອງສັ້ນຂອງປະເທດລາວຫຼາຍຂຶ້ນກວ່າເກົ່າ, ໂດຍສະເພາະກໍແມ່ນຜູ້ກຳກັບການສ້າງເລື່ອງສັ້ນຂອງແຂວງຫຼວງພະບາງຕື່ມອີກ. ມາຕໍ່ດ້ວຍພາບບັນຍາກາດຂອງງານບຸນມະໂຫລານການສະແດງລະຄອນໄວໜຸ່ມອາຊຽນ ໂດຍການຮ່ວມມືລະຫວ່າງວິທະຍາໄລສິລະປະແຫ່ງຊາດ, ພະແນກວັດທະນະທຳ ແລະ ການທ່ອງທ່ຽວ ນະຄອນຫຼວງວຽງຈັນ ກັບທາງບໍລິສັດເຂົ້າໜຽວການສະແດງ ແລະ ໂຮງລະຄອນ. ການຈັດງານໃນຄັ້ງນີ້ເພື່ອເປັນການຈັດຕັ້ງຜັນຂະຫຍາຍນະໂຍບາຍການຕ່າງປະເທດຂອງພັກ ແລະ ລັດຖະບານ, ກໍຄືແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວຂອງກະຊວງວັດທະນະທຳ ແລະ ການທ່ອງທ່ຽວໄດ້ວາງອອກ, ທັງເປັນການສືບຕໍ່ພົວພັນຮ່ວມມືກັບບັນດາປະເທດໃນຂົງເຂດພາກພື້ນ ແລະ ສາກົນ ເພື່ອການແລກປ່ຽນ ແລະ ຮຽນຮູ້ເຕັກໂນໂລຊີວິທະຍາສາດທີ່ທັນສະໄໝ ແລະ ການຮຽນການສອນ ເພື່ອພັດທະນາຂົງເຂດສິລະປະການສະແດງຂອງລາວເຮົາ ໃຫ້ນັບມື້ນັບພັດທະນາທຽບເທົ່າສາກົນ. ເປັນການຈັດຕັ້ງຜັນຂະຫຍາຍສົ່ງເສີມວຽກງານການຮຽນການສອນທາງດ້ານການສະແດງລະຄອນເວທີ ເພື່ອເຮັດໃຫ້ນັກຮຽນນັກສຶກສາໄດ້ຮັບຮູ້ບົດຮຽນອັນໃໝ່, ການສ້າງສັນຂອງບົດລະຄອນ, ເຮັດໃຫ້ໄວໜຸ່ມຫ່າງໄກຈາກສິ່ງເສບຕິດ, ໄດ້ຮັບຮູ້ເຖິງຄວາມຫຼາກຫຼາຍຂອງສິດທິເດັກ, ສິດທິມະນຸດ ແລະ ນັກສຶກສາກໍຈະໄດ້ຮຽນຮູ້ວິທີການຂຽນບົດລະຄອນເລື່ອງສັ້ນ, ເລື່ອງຍາວ, ຮູ້ນຳໃຊ້ແສງ, ສີ, ສຽງ, ດົນຕີປະກອບໃນບົດລະຄອນ ແລະ ອື່ນໆອີກຫຼວງຫຼາຍ. ນັກຮຽນ, ນັກສຶກສາໄວໜຸ່ມລາວ ແລະ ຄູອາຈານໄດ້ຮຽນຮູ້ບົດຮຽນ ແລະ ປະສົບການໃນການສະແດງ ໂດຍການແລກປ່ຽນກັບບັນດາປະເທດອາຊຽນ ແລະ ພາກພື້ນ ເພື່ອນຳໄປຖອດຖອນບົດຮຽນ ແລະ ປັບປຸງວຽກງານການຮຽນການສອນຢ່າງບໍ່ຢຸດຢັ້ງ. ຮຽນຮູ້ໃນການເຮັດວຽກເປັນທີມເພື່ອພັດທະນາຕົນເອງ, ເສີມສ້າງທັກສະດ້ານການສະແດງ, ຄວາມຮັບຮູ້ເຂົ້າໃຈຂອງການສະແດງລະຄອນເວທີໃຫ້ມີຫຼາຍຮູບຫຼາຍສີຍິ່ງຂຶ້ນ. ເປັນກິດຈະກຳທີ່ໜ້າສົນໃຈຫຼາຍ, ເຮົາໄດ້ເອັນຈອຍໄປກັບມັນພ້ອມ. ໂດຍ ທຸກທີມເລີຍ, ມ່ວນແຮງ. ໂດຍ ມາຮ່ວມຮັບຊົມແລ້ວບັນຍາກາດເປັນຈັ່ງໃດ? ມ່ວນ, ຮູ້ສຶກວ່າຕື່ນເຕັ້ນຫຼາຍ ແລ້ວກໍມ່ວນຫຼາຍ. ເລີຍວ່າບັນຍາກາດພາຍໃນງານກໍເຕັມໄປດ້ວຍຄວາມຄຶກຄື້ນ ແລະ ນ້ອງເອງກໍຮູ້ສຶກຕື່ນເຕັ້ນ ແລະ ກໍດີໃຈຫຼາຍທີ່ໄດ້ເປັນສ່ວນໜຶ່ງໃນງານໃນມື້ນີ້ ກໍຄືວ່າຈະເປັນມີການສະແດງດົນຕີພື້ນເມືອງລາວເນາະ ແລ້ວກໍຜູ້ເຂົ້າຮ່ວມ ຫຼືວ່າແຂກທີ່ວ່າມາເຂົ້າຮ່ວມງານຫຼາຍຄົນກໍມ່ວນຊື່ນໄປກັບງານ ເພາະກໍອາດຈະມີຟ້ອນ ອາດຈະມີເຕັ້ນ ມີ ເຂົາເອີ້ນວ່າມີປະກອບສ່ວນເຂົ້າໄປໃນງານຢ່າງມີສີສັນ ແລະ ກໍມ່ວນຊື່ນໄປໃນບັນຍາກາດດຽວກັນເລີຍ. ເປັນງານກິດຈະກຳທີ່ສະແດງວັດທະນະທຳຂອງແຕ່ລະປະເທດໂຕເອງ, ແມ່ນເປັນການສະແດງລະຄອນເວທີໃຫ້ກັບແຕ່ລະປະເທດໄດ້ແລກປ່ຽນກັນ, ຖືວ່າເປັນງານທີ່ດີຫຼາຍ. ທຸກຄົນໃຫ້ຄວາມສົນໃຈຫຼາຍເລີຍເນາະ, ໂດຍສະເພາະເນາະ ບັນດາປະເທດອາຊຽນ ເຂົາເຈົ້າເປັນຄັ້ງທຳອິດເນາະ ທີ່ເຂົາເຈົ້າມາປະເທດລາວເຮົາ, ເຂົາເຈົ້າກໍຕື່ນຕາຕື່ນໃຈລົງຍົນມາ ແລ້ວເຂົາເຈົ້າກໍດີໃຈເນາະວ່າເຮົາຖືກການຕ້ອນຮັບໂດຍດີ, ເຂົາເຈົ້າກໍສະບາຍດີ. ຮອຍຍິ້ມສະບາຍດີເຮົາເນາະ ສາມາດຕ້ອນຮັບທຸກຄົນໃນບັນດາອາຊຽນໄດ້ເລີຍ, ເຂົາເຈົ້າຮູ້ສຶກເປັນກຽດ ແລະ ເຮົາກໍຮູ້ສຶກເປັນກຽດເຊັ່ນດຽວກັນທີ່ໄດ້ຈັດງານຄັ້ງທຳອິດເນາະ ຂອງບຸນມະໂຫລານໂຕນີ້. ການຈັດງານໃນຄັ້ງນີ້ມີນັກສະແດງເຂົ້າຮ່ວມຈຳນວນ 30 ທີມຈາກປະເທດອາຊຽນ, ປະເທດຍີ່ປຸ່ນ, ເນປານ ແລະ ສີລັງກາ ຈຳນວນຫຼາຍກວ່າ 150 ຄົນ. ນອກນີ້ຍັງມີບັນດານັກສະແດງໜຸ່ມ, ນັກຮຽນ, ນັກສຶກສາ, ຄູອາຈານ ຈາກວິທະຍາໄລສິລະປະແຫ່ງຊາດ ແລະ ທີມເຂົ້າໜຽວ, ທີມຝັ່ງລາວ, ທີມດົງໂດກ, ສູນສຸຈິປຸລິເຂົ້າຮ່ວມ. ລາຍການສະແດງປະກອບມີການສະແດງດົນຕີພື້ນບ້ານ, ການສະແດງເສບສົດວົງອໍເກສຕາ, ການສະແດງເຕັ້ນຮ່ວມສະໄໝ, ເຊິ່ງແຕ່ລະລາຍການສ້າງຄວາມເບີກບານມ່ວນຊື່ນຕໍ່ຜູ້ຮ່ວມຊົມໄດ້ເປັນຢ່າງດີ. ໄປຕໍ່ທີ່ໂຄງການກໍ່ສ້າງເສັ້ນທາງລົດໄຟລາວ-ຫວຽດນາມ ນະຄອນຫຼວງວຽງຈັນຫາແຂວງຫວຸງອ່າງ ຈະເລີ່ມກໍ່ສ້າງໃນປີ 2026. ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດການລະດົມທຶນ, ການສຳຫຼວດ, ການສຶກສາອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ສ່ວນຮ້ອຍ. ຄາດວ່າການກໍ່ສ້າງຈະສຳເລັດ ແລະ ເປີດນຳໃຊ້ໃນປີ 2030 ໃນຂະນະທີ່ຝ່າຍຫວຽດນາມຈະເລີ່ມລົງມືກໍ່ສ້າງໃນປີ 2027. ທ່ານ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ ແລະ ຜູ້ກໍ່ຕັ້ງບໍລິສັດ ປີໂຕລຽມ ເທຣດດິ້ງ ລາວ ມະຫາຊົນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນໂອກາດທີ່ເຂົ້າຮ່ວມກອງປະຊຸມສົ່ງເສີມການລົງທຶນລາວ-ຫວຽດນາມ ພາຍໃຕ້ຫົວຂໍ້ ການຮ່ວມມືຍຸດທະສາດ ສ້າງການພັດທະນາທີ່ຈະເລີນຮຸ່ງເຮືອງ ເຊິ່ງຈັດຂຶ້ນໃນວັນທີ 3 ທັນວາ 2025. ໂດຍທ່ານ ຈັນທອນ ສິດທິໄຊ ໄດ້ກ່າວວ່າ ໂຄງການກໍ່ສ້າງທາງລົດໄຟລາວ-ຫວຽດນາມ ເປັນໂຄງການທີ່ສອດຄ່ອງກັບນະໂຍບາຍຂອງສອງພັກສອງລັດຖະບານລາວ-ຫວຽດນາມ ວ່າດ້ວຍການຍົກສູງການພົວພັນຮ່ວມມືດ້ານເສດຖະກິດການຄ້າ, ລວມໄປເຖິງການຂົນສົ່ງໂລຈິສຕິກ, ທັງເປັນໂຄງການຍຸດທະສາດວ່າດ້ວຍການຫັນປະເທດລາວຈາກປະເທດທີ່ບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດການຂົນສົ່ງການຄ້າ ແລະ ອື່ນໆ. ແລະ ມາຮອດປັດຈຸບັນ ຝ່າຍລາວໄດ້ສຳເລັດໃນການລະດົມທຶນ, ການສຳຫຼວດ, ສຶກສາອອກແບບ ແລະ ການສຶກສາສິ່ງແວດລ້ອມແລ້ວ 90 ສ່ວນຮ້ອຍ, ເຊິ່ງຈະເລີ່ມລົງມືກໍ່ສ້າງໃນປີ 2026. ສ່ວນຝ່າຍຫວຽດນາມແມ່ນຢູ່ໃນຂັ້ນຕອນຂອງການສຶກສາທາງດ້ານເສດຖະກິດ ແລະ ການອອກແບບເບື້ອງຕົ້ນ, ຄາດວ່າຈະເລີ່ມລົງມືໃນການກໍ່ສ້າງແມ່ນປີ 2027 ແລະ ຄາດວ່າຈະໃຫ້ສຳເລັດແມ່ນປີ 2030. ຖືວ່າພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດນາມ ເຊິ່ງສອດຄ່ອງກັບນະໂຍບາຍຂອງພັກ ແລະ ຂອງສອງພັກສອງລັດຖະບານນັ້ນແຫຼະ ວ່າດ້ວຍການຍົກສູງການພົວພັນດ້ານເສດຖະກິດການຄ້າ ແລະ ລວມເຖິງການຂົນສົ່ງໂລຈິສຕິກນີ້ ຈຶ່ງວ່າຈຶ່ງເຮັດໃຫ້ພວກເຮົາໄດ້ນຳສະເໜີໂຄງການເສັ້ນທາງລົດໄຟລາວ-ຫວຽດ ເຊິ່ງວ່າເສັ້ນທາງລົດໄຟລາວ-ຫວຽດນີ້ ກໍແມ່ນເປັນໂຄງການໜຶ່ງທີ່ເປັນຍຸດທະສາດ ວ່າດ້ວຍຫັນປະເທດລາວຈາກປະເທດບໍ່ມີທາງອອກສູ່ທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດດ້ານການຂົນສົ່ງການຄ້າ. ຈັ່ງຊັ້ນວ່າພວກເຮົາກໍໄດ້ນຳສະເໜີໂຄງການນີ້ຕໍ່ສອງການນຳພັກລັດ ເພື່ອໃຫ້ການສະໜັບສະໜູນໃຫ້ໄດ້ສາມາດກໍ່ສ້າງໃຫ້ສຳເລັດພາຍໃນປີ 2030 ນີ້. ໃນການສຶກສານີ້ກະມັນຍາກແຕ່ບ່ອນການເກັບກູ້ລະເບີດ, ແຕ່ພວກເຮົາກໍໄດ້ເຮັດໄປໃນລະດັບສົມຄວນແລ້ວປັດຈຸບັນນີ້. ເພາະວ່າມັນເສັ້ນທາງໄລຍະຍາວເດ້ເນາະ, ແລ້ວກະຢູ່ພາກກາງເຮົາກະບ່ອນມັນມີລະເບີດບໍ່ທັນແຕກແດ່ ແຕກແດ່ ກະຫຼາຍເຕີບເດ້. ສຳລັບການລົງທຶນສະເພາະນະຄອນຫຼວງວຽງຈັນຫາທ່າເຮືອຫວຸງອ່າງ ແຂວງຮ່າຕິ່ງ ສາທາລະນະລັດສັງຄົມນິຍົມຫວຽດນາມ ມີມູນຄ່າປະມານ 6.6 ຕື້ໂດລາ. ໂຄງການມີໄລຍະທາງທັງໝົດໃນສາທາລະນະລັດປະຊາທິປະໄຕປະຊາຊົນລາວ 452 ກິໂລແມັດ, ແບ່ງອອກເປັນສອງເສັ້ນທາງຄື ເສັ້ນທາງທີ 1 ຈາກເມືອງທ່າແຂກຫາຊາຍແດນລາວ-ຫວຽດນາມ ມີຄວາມຍາວ 139.19 ກິໂລແມັດ, ເສັ້ນທາງທີ 2 ແມ່ນແຕ່ນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ ຄວາມຍາວ 312.81 ກິໂລແມັດ. ສ່ວນເສັ້ນທາງຂອງໂຄງການໃນຟາກຂອງສາທາລະນະລັດສັງຄົມນິຍົມຫວຽດນາມ ຄວາມຍາວປະມານ 119 ກິໂລແມັດ. ເຮົາກໍຮູ້ສຶກດີໃຈຫັ້ນແຫຼະວ່າ ທັງສອງພັກສອງລັດນີ້ໄດ້ໃຫ້ການສະໜັບສະໜູນສູງຕໍ່ບັນດານັກລົງທຶນ ກໍຄືບັນດາໂຄງການທີ່ທັງເອກະຊົນລາວ ເອກະຊົນຫວຽດນາມລົງທຶນຫັ້ນ ຖືວ່າພວກເຮົາກໍໄດ້ຮັບຟັງນະໂຍບາຍ ແນວຄິດ ວິໄສທັດຂອງສອງຜູ້ນຳພວກເຮົານີ້ ຖືວ່າກໍເປັນປະໂຫຍດຕໍ່ການດຳເນີນທຸລະກິດ ກໍຕໍ່ເສດຖະກິດຂອງສອງປະເທດຫັ້ນ. ຂ້າພະເຈົ້າກໍວ່າດີໃຈທີ່ໄດ້ເຂົ້າຮ່ວມ ແລ້ວກໍເປັນສ່ວນໜຶ່ງທີ່ປະກອບສ່ວນເຂົ້າໃນການພັດທະນາພື້ນຖານໂຄງລ່າງຂອງປະເທດ. ມູນຄ່າທີ່ໂຄງການຊິສ້າງຜົນປະໂຫຍດຕໍ່ລະບົບທັງໝົດແມ່ນ 76 ຕື້ໂດລາ, ແມ່ນຕໍ່ໂຄງການເອງນີ້ 32 ຕື້, ຕໍ່ເສດຖະກິດສັງຄົມນີ້ 21 ຕື້, ແລ້ວຕໍ່ສະພາບແວດລ້ອມ, ຕໍ່ການຫຼຸດຜ່ອນອຸບັດຕິເຫດຕ່າງໆນີ້ ລວມໝົດ 76 ຕື້ໂດລາ. ຈັ່ງຊັ້ນແນ່ນອນແລ້ວວ່າ ມັນເປັນການສ້າງມູນຄ່າເສດຖະກິດສອງປະເທດນີ້ຫຼາຍກວ່າ 21 ຕື້ໂດລາ. ປະຊາຊົນກໍໄດ້ແນ່ນອນຈາກການຄົມມະນາຄົມຂົນສົ່ງທີ່ສະດວກຂຶ້ນ. ອັນນີ້ແມ່ນກົນໄກແນວນັ້ນ. ພາຍຫຼັງທີ່ໂຄງການທາງລົດໄຟລາວ-ຫວຽດນາມສຳເລັດ ແລະ ເປີດໃຫ້ບໍລິການ ຈະອຳນວຍຄວາມສະດວກໃນດ້ານຕ່າງໆ ໃຫ້ແກ່ພໍ່ແມ່ປະຊາຊົນຂອງທັງສອງປະເທດ ລາວ-ຫວຽດນາມ ໄປມາຫາສູ່ເຊິ່ງກັນແລະກັນໄດ້ຢ່າງສະດວກສະບາຍ, ວ່ອງໄວ, ປະຢັດເວລາ ແລະ ປອດໄພ, ທັງອຳນວຍຄວາມສະດວກໃຫ້ແກ່ການຂົນສົ່ງສິນຄ້າລະຫວ່າງລາວ-ຫວຽດນາມຕື່ມອີກ. ພ້ອມກັນນີ້, ທາງລົດໄຟລາວ-ຫວຽດນາມຍັງຈະປະກອບສ່ວນຮັດແໜ້ນສາຍພົວພັນມິດຕະພາບ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ໄດ້ຮັບການພັດທະນານັບມື້ນັບແໜ້ນແຟ້ນ, ໝັ້ນຄົງທະນົງແກ່ນຂຶ້ນເລື້ອຍໆ. ທ່ານຜູ້ຊົມທີ່ເຄົາລົບ, ວັນທີ 2 ທັນວາ ແມ່ນວັນແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດແຫ່ງການຕໍ່ສູ້ຂອງຊາດລາວເຮົາ, ແມ່ນວັນທີ່ປະຊາຊົນລາວບັນດາເຜົ່ານັ້ນໄດ້ມີອິດສະຫຼະພາບ ແລະ ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ຄໍລັມຊົມເຊີຍສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີໃນມື້ນີ້ ມີບົດມາຫວນຄືນກ່ຽວກັບມູນເຊື້ອຂອງວັນດັ່ງກ່າວນີ້. ທ່ານ ຄຳໄພ ສົມຊະນະ ປະທານກຸ່ມບໍລິສັດຄຳໄພຊະນະ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດ ໃນໂອກາດການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໂດຍທ່ານໄດ້ຍ້ອງຍໍສັນລະເສີນຕໍ່ການນຳພາຊີ້ນຳອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ຕະຫຼອດໄລຍະ 50 ປີຜ່ານມາ, ໂດຍໄດ້ນຳພາປະຊາຊົນລາວບັນດາເຜົ່າລຸກຮືຂຶ້ນຕໍ່ສູ້ຢ່າງລະອິດລະອ້ຽວ, ຍືດເຍື້ອຍາວນານ, ເສຍເລືອດເສຍເນື້ອເພື່ອປະເທດຊາດ, ຕ້ານຈັກກະພັດຜູ້ຮຸກຮານ ຈົນສາມາດຍາດໄດ້ໄຊຊະນະ, ປົດປ່ອຍປະເທດຊາດໄດ້ຢ່າງສົມບູນ, ນຳເອົາຜືນແຜ່ນດິນອັນຄົບຖ້ວນມາໃຫ້ແກ່ປະຊາຊົນລາວບັນດາເຜົ່າ ກໍຄືສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ຈົນມາຮອດປັດຈຸບັນ. ພ້ອມທັງໄດ້ນຳພາຊີ້ນຳປະເທດຊາດເດີນຕາມເສັ້ນທາງສັງຄົມນິຍົມ ແລະ ປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ປະເທດຊາດໄດ້ຮັບການພັດທະນາ ແລະ ຈະເລີນຮຸ່ງເຮືອງເປັນກ້າວໆມາ. ພ້ອມດຽວກັນນີ້, ຕະຫຼອດໄລຍະທີ່ຜ່ານມາ, ພັກ ແລະ ລັດຖະບານຍັງໄດ້ຊຸກຍູ້ສົ່ງເສີມ, ອຳນວຍຄວາມສະດວກ ແລະ ນະໂຍບາຍດ້ານຕ່າງໆ ໃຫ້ບັນດາຫົວໜ່ວຍທຸລະກິດ, ບໍລິສັດ, ຫ້າງຮ້ານຕ່າງໆ ໃຫ້ດຳເນີນທຸລະກິດຂອງຕົນຢ່າງໂລ່ງລ່ຽນ, ເຊິ່ງເປັນການປະກອບສ່ວນພັດທະນາປະເທດຊາດ ກໍຄືພັດທະນາເສດຖະກິດສັງຄົມຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ຍ້ອນຫຍັງ? ຄວາມດຸຂ້າພະເຈົ້າ, ຄວາມໝັ້ນຂ້າພະເຈົ້າ, ຄວາມກະຕືລືລົ້ນຂ້າພະເຈົ້າ, ໃຊ້ເວລາເປັນປະໂຫຍດ, ເຮັດວຽກຫຼາຍເທົ່າໃດເຮົາກໍໄດ້ຫຼາຍ, ເຮັດວຽກໜ້ອຍມັນກໍໄດ້ໜ້ອຍ, ຢາກເວົ້າຊັ້ນ. ໃນເມື່ອຮູ້ແນວນັ້ນແລ້ວ, ຢາກເອົາເວລານີ້ໃຫ້ລູກໃຫ້ຫຼານ, ໃຫ້ສັງຄົມ, ໃຫ້ພໍ່ແມ່ປະຊາຊົນຢູ່ຫ່າງໄກສອກຫຼີກທີ່ເຮົາມີດິນອຸດົມສົມບູນ, ຢູ່ໃສກໍແມ່ນດິນພັກດິນລັດໝົດທົ່ວປະເທດ, ເຮົາບໍ່ຕ້ອງປະຖິ້ມ, ເຮົາຕ້ອງຜັນຂະຫຍາຍເນາະ. ເປັນຕົ້ນ ຂ້າພະເຈົ້າໄປແຂວງໄຊສົມບູນ ກໍແມ່ນພັກລັດລະດົມໄປ ທ້າຍປີ 2017 ທີ່ 2025 ກໍໄດ້ 8 ປີຢູ່ນີ້ເນາະ. ຂ້າພະເຈົ້າກໍເອົາທິດສະດີຄວາມສະຫຼາດສ່ອງໃສຂອງພັກຂອງລັດເຮົາໄປຂະຫຍາຍຢູ່ແຂວງທີ່ຫ່າງໄກສອກຫຼີກ, ແຂວງທີ່ມີບັນຫາໃນເມື່ອກ່ອນເນາະ, ກໍໄດ້ເອົາໄກ່ ເອົາໝູນ້ອຍ ເອົາງົວ ເອົາຄວາຍ ໄປໃຫ້ຊົນຊາດຊົນເຜົ່າຢູ່ແຂວງໄຊສົມບູນ ກໍແມ່ນໄປຜັນຂະຫຍາຍແນວຄິດທິດສະດີຂອງພັກຂອງລັດ ກໍໄດ້ຜົນອີ່ຫຼີ ຄືພວກທ່ານເຫັນ ສັງຄົມເຫັນ. ແລ້ວສະນັ້ນ ຂ້າພະເຈົ້າກໍໄດ້ບົດຮຽນແລ້ວ ບັດນີ້ 8 ປີ ທີ່ເອົາງົວເອົາສັດໄປໃຫ້ແຂວງໄຊສົມບູນ ເຫັນທັງລົບ ເຫັນທັງບວກ, ກໍບວກນີ້ຫຼາຍກ່ອນ ລົບນີ້ໜ້ອຍ. ແລ້ວເຮົາຈະເຮັດແນວໃດ? ລົບເອົາໄປສິ່ງທີ່ລົບ ບໍ່ເອົາມາຜັນຂະຫຍາຍ, ເອົາສິ່ງທີ່ບວກເຮັດໄດ້ຂະຫຍາຍໄປທົ່ວແຂວງໄຊສົມບູນ ຫຼື ທົ່ວປະເທດ 18 ແຂວງ. ທ່ານ ຄຳໄພ ສົມຊະນະ ຍັງໄດ້ຍົກໃຫ້ເຫັນເຖິງຜົນງານການຈັດຕັ້ງປະຕິບັດວຽກງານດ້ານຕ່າງໆຂອງກຸ່ມບໍລິສັດຄຳໄພຊະນະ ພາຍໃຕ້ການນຳພາຊີ້ນຳຂອງພັກ, ເຮັດໃຫ້ການດຳເນີນທຸລະກິດຂອງກຸ່ມບໍລິສັດຄຳໄພຊະນະປະສົບຜົນສຳເລັດຕາມເປົ້າໝາຍມາໂດຍຕະຫຼອດ. ມາຮອດປັດຈຸບັນ, ກຸ່ມບໍລິສັດມີທັງໝົດແມ່ນ 13 ກວ່າກິດຈະການ ແລະ ຈະສືບຕໍ່ໃນການຂະຫຍາຍກິດຈະການອອກຕື່ມອີກໃນອະນາຄົດ. ໄລຍະທີ່ຜ່ານມາ, ກຸ່ມບໍລິສັດຄຳໄພຊະນະຍັງໄດ້ປະກອບສ່ວນຊ່ວຍເຫຼືອສັງຄົມໃນຫຼາຍໆດ້ານ, ເປັນຕົ້ນກໍແມ່ນດ້ານການສຶກສາ, ສາທາລະນະສຸກ, ໂຍທາທິການ ແລະ ຂົນສົ່ງ, ແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍໄດ້ຊຸກຍູ້ສົ່ງເສີມປະຊາຊົນປູກຝັງລ້ຽງສັດ, ປູກໄມ້ ແລະ ອື່ນໆ ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າມີຊີວິດການເປັນຢູ່ທີ່ດີຂຶ້ນ. ເຈົ້າກໍບໍ່ໄດ້ຮຽນຈົບກົດໝາຍ, ບໍ່ຮູ້ກົດໝາຍ, ແຕ່ຂ້າພະເຈົ້າຢ້ານກົດໝາຍ, ນັບຖືກົດໝາຍ, ແລ້ວແນວໃດທີ່ຈະຜິດກົດໝາຍບ້ານເມືອງ, ເຮົາບໍ່ຕ້ອງເຮັດ. ເຮົາເຮັດແຕ່ແນວດີໆ, ໄດ້ເງິນມາ, ໄດ້ອາກອນມາ, ຕ້ອງບໍ່ປິດບໍ່ບັງ, ເຊື່ອງພັກເຊື່ອງລັດ, ຕ້ອງປະກອບ ໃຫ້ພັກໃຫ້ລັດໄດ້ພາສີອາກອນ ເພື່ອເອົາເງິນເຫຼົ່ານັ້ນໄປພັດທະນາບ້ານເມືອງ ເປັນເງິນເດືອນໃຫ້ພະນັກງານລັດເດ້. ກໍສະນັ້ນ ຂ້າພະເຈົ້າຄິດວ່າພັກກັບລັດນີ້ ຄືຢູ່ເຮືອນຫຼັງດຽວກັນ ມີແຕ່ລະຄົນລະໜ້າທີ່ ຄືກັບເຮືອກັບນ້ຳ ນ້ຳກັບປາ ຂາດກັນບໍ່ໄດ້. ແລະ ສະນັ້ນ ຂ້າພະເຈົ້າຢາກເວົ້າແນວນັ້ນເນາະ. ໃນໂອກາດນີ້ ທ່ານ ຄຳໄພ ສົມຊະນະ ກໍໄດ້ອວຍພອນໄຊອັນປະເສີດໃຫ້ບັນດາການນຳພັກລັດ, ພະນັກງານປະຕິວັດອາວຸໂສ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຈະເລີນໃນຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງເຮັດສຳເລັດໜ້າທີ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄວ້ໃຫ້ໝັ້ນຄົງ, ສືບຕໍ່ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ ແລະ ຈະເລີນກ້າວໜ້າຮຸ່ງເຮືອງຂຶ້ນໄປເລື້ອຍໆ. ໄປເບິ່ງທີ່ທາງຫຼວງພະບາງພາວເວີ ໄດ້ມີການເປີດສຳລັບໂຄງການຫິ່ງຫ້ອຍສະຕູດິໂອ ໃນການຮຽນຮູ້ຫັດຖະກຳສົ່ງເສີມການພັດທະນາທັກສະອາຊີບສູ່ຊຸມຊົນຫຼວງພະບາງ ສືບສານພູມປັນຍາທ້ອງຖິ່ນ. ເມື່ອບໍ່ດົນມານີ້, ບໍລິສັດຫຼວງພະບາງພາວເວີຈຳກັດ ຫຼື LPCL ໄດ້ດຳເນີນໂຄງການໄຟຟ້າພະລັງນ້ຳຫຼວງພະບາງ ໄດ້ມີການເປີດໂຕຫິ່ງຫ້ອຍສະຕູດິໂອ ໃນພື້ນທີ່ຮຽນຮູ້ ແລະ ສ້າງສັນເພື່ອພັດທະນາອາຊີບທາງດ້ານຫັດຖະກຳ ແລະ ການສົ່ງເສີມທາງດ້ານການສ້າງລາຍໄດ້ ແລະ ກໍເປັນການຍົກລະດັບທັກສະສີມືໃຫ້ກັບບັນດາປະຊາຊົນໃນພື້ນທີ່ອ້ອມຂ້າງຂອງໂຄງການ ດ້ວຍການເປີດໂອກາດໃຫ້ກັບເດັກນ້ອຍ ແລະ ເຍົາວະຊົນໄດ້ມີການຮຽນຮູ້ ແລະ ຕໍ່ຍອດສູ່ອາຊີບໃນການປະກອບອາຊີບໃນອະນາຄົດ, ໂດຍໄດ້ຮັບກຽດຈາກທ່ານ ປິວ ຕຣີວິດ ສະວະເວດ ປະທານກຳມະການບໍລິຫານບໍລິສັດ ຊໍ ການຊ່າງຈຳກັດມະຫາຊົນ ແລະ ທ່ານ ທະນະວັດ ຕຣີວິດ ສະວະເວດ ກຳມະການຜູ້ຈັດການບໍລິສັດຫຼວງພະບາງພາວເວີຈຳກັດ, ພ້ອມດ້ວຍ ດຣ. ບຸນເຫຼືອ ສິນໄຊວໍລະວົງ, ທ່ານຮອງເຈົ້າແຂວງຫຼວງພະບາງ ແລະ ທ່ານ ບຸນເພັງ ແຈ່ມມາໄລ ຮອງຜູ້ອຳນວຍການວິທະຍາໄລເຕັກນິກວິຊາຊີບຫຼວງພະບາງ ເປັນປະທານໃນພິທີ ແລະ ກ່າວເປີດງານຢູ່ທີ່ຫິ່ງຫ້ອຍສະຕູດິໂອຂອງທາງແຂວງຫຼວງພະບາງ. ທ່ານ ທະນະວັດ ຕຣີວິດ ສະວະເວດ ກຳມະການຜູ້ຈັດການຂອງບໍລິສັດຫຼວງພະບາງພາວເວີຈຳກັດ ໄດ້ກ່າວວ່າ ບໍລິສັດແມ່ນໄດ້ຖືສຳຄັນໃນການຍົກລະດັບຄຸນນະພາບຊີວິດຂອງຊຸມຊົນ ແລະ ສັງຄົມອ້ອມຮອບພື້ນທີ່ຂອງໂຄງການ, ເຊິ່ງຖືໄດ້ວ່າເປັນສ່ວນໜຶ່ງຂອງການພັດທະນາເສດຖະກິດ ແລະ ສັງຄົມຢ່າງຍືນຍົງ ພາຍໃຕ້ກອບການດຳເນີນງານສ້າງຄຸນຄ່າສູ່ສັງຄົມ 2022 ເຖິງ 2026 ພາຍໃຕ້ໂຄງການ One Power Plan One Product ມຸ່ງໜ້າສູ່ໃນການຕໍ່ຍອດນະວັດຕະກຳ ແລະ ສ້າງໂອກາດພັດທະນາອາຊີບໃຫ້ກັບຊຸມຊົນ ໂດຍການສ້າງ ແລະ ພັດທະນາຫິ່ງຫ້ອຍສະຕູດິໂອ ເປັນພື້ນທີ່ໃນການຮຽນຮູ້ ໃນການສ້າງສັນ ສົ່ງເສີມທັກສະທາງດ້ານຫັດຖະກຳ ໃນຮູບແບບຂອງການຕັດຫຍິບ, ການອອກແບບ ແລະ ການນຳໃຊ້ຈັກຫຍິບຜ້າ, ການປັກຜ້າ ລວມໄປເຖິງການຕ່ຳຫູກ ໃນພື້ນທີ່ທ້ອງຖິ່ນ, ໂດຍໃນການຕໍ່ຍອດສິລະປະດັ້ງເດີມໃຫ້ຮ່ວມສະໄໝ ແລະ ສອດຄ່ອງກັບວິຖີຊີວິດໃນປັດຈຸບັນນີ້ ເພື່ອເປັນການສືບສານ ແລະ ຕໍ່ຍອດມໍລະດົກທາງດ້ານວັດທະນະທຳຂອງເມືອງຫຼວງພະບາງ, ໂດຍສະເພາະກໍແມ່ນການຕ່ຳຫູກຫັດຖະກຳລາວ ທີ່ທາງອົງການຢູເນສໂກໄດ້ຂຶ້ນທະບຽນເປັນມໍລະດົກທາງດ້ານວັດທະນະທຳທີ່ຈັບຕ້ອງບໍ່ໄດ້ຂອງມວນມະນຸດ, ສະທ້ອນໃຫ້ເຫັນເຖິງພູມປັນຍາ ແລະ ເອກະລັກຂອງຊຸມຊົນໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໂດຍໃນເດືອນພະຈິກ 2025 ທີ່ຜ່ານມານີ້, ຫິ່ງຫ້ອຍສະຕູດິໂອກໍໄດ້ມີການຈັດກິດຈະກຳເວີກຊັອບໃນການສອນຄວາມຮູ້ພື້ນຖານໃນການນຳໃຊ້ຈັກຫຍິບດ້ວຍເຄື່ອງມືເບື້ອງຕົ້ນ ແລະ ການຂຶ້ນຊິ້ນງານໂດຍການຫຍິບຜ້າຮອງຈອກ, ຜ້າເຊັດປາກ, ການຫຍິບປອກໝອນ ລວມໄປເຖິງຖົງຜ້າໃຫ້ກັບປະຊາຊົນອ້ອມຂ້າງໃນໂຄງການພະລັງງານ ໂດຍເປັນການເສີມເພີ່ມທັກສະໃຫ້ກັບປະຊາຊົນທີ່ຢູ່ອ້ອມຮອບໂຄງການໄຟຟ້າພະລັງນ້ຳຫຼວງພະບາງ, ໂດຍມີທັງຄະນະອາຈານຈາກວິທະຍາໄລເຕັກນິກວິຊາຊີບຫຼວງພະບາງ ທີ່ມາຖ່າຍທອດອົງຄວາມຮູ້ ລວມໄປເຖິງເຕັກນິກຂອງການຕັດຫຍິບທີ່ຖືກວິທີ ເພື່ອໃຫ້ຜູ້ທີ່ເຂົ້າຮ່ວມນັ້ນສາມາດສ້າງຜົນງານສິລະປະອອກມາແບບມີຄວາມຊຳນິຊຳນານ ແລະ ກໍຄົງໄວ້ເຊິ່ງຄຸນນະພາບ ຄວາມປານີດ ເອກະລັກຂອງເມືອງຫຼວງພະບາງ. ໂດຍຜູ້ທີ່ຜ່ານກິດຈະກຳເວີກຊັອບໃນຄັ້ງນີ້ ແມ່ນຈະໄດ້ຮັບໃບປະກາດຮັບຮອງການຝຶກອົບຮົມ ເພື່ອນຳໄປຕໍ່ຍອດໃນການພັດທະນາຜົນງານຫັດຖະກຳ ແລະ ປະກອບອາຊີບໃນອະນາຄົດ. ຫິ່ງຫ້ອຍສະຕູດິໂອ ນອກຈາກຈະເປັນພື້ນທີ່ໃນການຮຽນຮູ້ ແລະ ຝຶກວິຊາຊີບແລ້ວ, ຍັງສະທ້ອນໃຫ້ເຫັນເຖິງຄວາມ ມີການຮ່ວມມືກັນຂອງທຸກພາກສ່ວນ, ໂດຍໄດ້ຮັບການສະໜັບສະໜູນຈາກທາງບໍລິສັດ ຊໍ ການຊ່າງລາວຈຳກັດ ກໍ່ສ້າງອາຄານໃຫ້ມີຄວາມແຂງແຮງ ໄດ້ມາດຕະຖານ ປະສົມປະສານກັບສະຖາປັດຕະຍະກຳຂອງເມືອງມໍລະດົກໂລກຫຼວງພະບາງ. ນອກຈາກນັ້ນ, ທາງ LPCL ກໍຍັງມີຄວາມມຸ່ງໝັ້ນທີ່ຈະດຳເນີນງານຕາມແນວທາງໃນການອະນຸລັກມໍລະດົກໂລກ, ໂດຍໄດ້ສົ່ງເສີມການຮຽນຮູ້ຫັດຖະກຳຕ່ຳຫູກລາວ, ການຝຶກອາຊີບ, ລວມໄປເຖິງການສືບສານພູມປັນຍາທ້ອງຖິ່ນ ຮ່ວມກັບວິທະຍາໄລເຕັກນິກວິຊາຊີບຫຼວງພະບາງ ໃຫ້ຄວບຄູ່ກັບການພັດທະນາໃນຊຸມຊົນຢ່າງຍືນຍົງ. ທ່ານຜູ້ຊົມ, ຢູ່ທີ່ເມືອງປາກຊ່ອງ ຈັດຕັ້ງຊົມການສະແດງປະລັດຕື້ ຫຼື ຮູບເງົາຈໍໃຫຍ່ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ໃນຄ່ຳຄືນຂອງວັນທີ 6 ທັນວາ 2025 ທີ່ຜ່ານມາ, ຢູ່ໃນເວທີບຸນກາເຟລາວ, ຄະນະສະມາຄົມສະແດງປະລັດຕື້ເມືອງຈຳປາສັກ ແລະ ຄະນະສາຍຮູບເງົາຈາກຂະແໜງວັດທະນະທຳ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ໄດ້ຈັດຕັ້ງຊົມການສະແດງປະລັດຕື້ ແລະ ຊົມຮູບເງົາຈໍໃຫຍ່ ທີ່ມີເນື້ອໃນສ່ອງແສງເຖິງການອະນຸລັກຮັກສາຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ, ມູນເຊື້ອຂອງພັກຂອງຊາດ, ໂດຍສະເພາະມູນເຊື້ອການນຳພາຕໍ່ສູ້ກູ້ຊາດ ແລະ ປົກປັກຮັກສາ, ສ້າງສາພັດທະນາປະເທດຊາດໃນຕະຫຼອດໄລຍະ 50 ປີ. ທັງນີ້ກໍເພື່ອສ້າງສີສັນບັນຍາກາດ ຄວາມເບີກບານມ່ວນຊື່ນພາຍໃນເມືອງ, ພ້ອມທັງເປັນການສຶກສາອົບຮົມສະມາຊິກພັກ, ພະນັກງານລັດຖະກອນ, ປະຊາຊົນຊາວເມືອງປາກຊ່ອງ ເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ ແລະ ຕັ້ງໜ້າປະຕິບັດພາລະກິດປະຕິວັດຂອງຊາດໃຫ້ແຂງແຮງ ແລະ ໜັກແໜ້ນຍິ່ງໆຂຶ້ນ. ທັງເປັນການສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ, ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ບຸນກາເຟ, ຊາ ແລະ ຜົນຜະລິດກະສິກຳເຂດພູພຽງບໍລິເວນ ປະຈຳປີ 2025 ເຊິ່ງງານດັ່ງກ່າວແມ່ນຈັດຂຶ້ນໃນວັນທີ 4 ຫາທີ 7 ທັນວາ 2025 ທີ່ຜ່ານມາ. ເຂົ້າຮ່ວມຮັບຊົມປະລັດຕື້ ແລະ ຮູບເງົາຈໍໃຫຍ່ໃນຄັ້ງນີ້ ມີທ່ານ ບຸນລິດ ເທບບຸນສູງ ເລຂາພັກເມືອງປາກຊ່ອງ, ທ່ານ ຄຳຂອດ ໝື່ນຫຼວງ ປະທານຄະນະກຳມະການປົກຄອງເມືອງປາກຊ່ອງ ພ້ອມດ້ວຍການນຳ, ນັກທຸລະກິດ ແລະ ປະຊາຊົນເຂົ້າຮ່ວມຊົມເປັນຈຳນວນຫຼວງຫຼາຍ. ໃນໂອກາດດັ່ງກ່າວ, ຄະນະນຳເມືອງປາກຊ່ອງ ແລະ ນັກທຸລະກິດ ຍັງໄດ້ມອບເງິນອຸປະຖຳຊຸກຍູ້ອີກຈຳນວນໜຶ່ງ ໃຫ້ແກ່ຄະນະສະມາຄົມສະແດງປະລັດຕື້ເມືອງຈຳປາສັກ ແລະ ຄະນະສາຍຮູບເງົາຈາກຂະແໜງວັດທະນະທຳ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກອີກດ້ວຍ. ໄປຕິດຕາມຊົມຂ່າວຈາກທາງທ້ອງຖິ່ນ ໂດຍເລີ່ມທີ່ຂ່າວທາງແຂວງຜົ້ງສາລີ ໄດ້ມີການໂຄສະນາວຽກງານການເງິນ ແລະ ຝຶກອົບຮົມວຽກງານຊາວໜຸ່ມເຍົາວະຊົນ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ໃນການໂຄສະນາວຽກງານການເງິນ ແລະ ຝຶກອົບຮົມວຽກງານຊາວໜຸ່ມເຍົາວະຊົນຄັ້ງນີ້ ແມ່ນຈະດຳເນີນເປັນເວລາ 2 ວັນ, ໂດຍຜູ້ເຂົ້າຮ່ວມໄດ້ຮັບຟັງການເຜີຍແຜ່ພັນທະດ້ານພາສີອາກອນໃນການນຳເຂົ້າສົ່ງອອກ, ດຳລັດວ່າດ້ວຍການສ້າງແຜນງົບປະມານແຫ່ງລັດ, ຄວາມຮູ້ພື້ນຖານກ່ຽວກັບຂໍ້ມູນຂ່າວສານ, ຄຸ້ມຄອງລາຍຮັບ ສ່ວຍສາອາກອນ, ການຈະລາຈອນເອກະສານ ແລະ ການກວດກາເອກະສານກ່ອນການເບີກຈ່າຍລາຍຈ່າຍງົບປະມານຜ່ານລະບົບຄັງເງິນ, ກອບແນວຄວາມຄິດ ແລະ ຄວາມສຳຄັນວຽກງານສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງຕໍ່ວຽກງານການວາງແຜນນະໂຍບາຍພັດທະນາເສດຖະກິດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມ, ວຽກງານການບັນຊີ. ພ້ອມນີ້ຍັງຈະໄດ້ຝຶກອົບຮົມວຽກງານຊາວໜຸ່ມເຍົາວະຊົນ ເປັນຕົ້ນແມ່ນວຽກງານຫ້ອງການ, ວຽກງານເຍົາວະຊົນອະນຸຊົນ, ວຽກງານຈັດຕັ້ງພະນັກງານ, ວຽກງານກວດກາ, ວຽກງານສົ່ງເສີມວິຊາຊີບ ແລະ ການສ້າງວຽກເຮັດງານທຳ, ວຽກງານຂະບວນການ, ຄູ່ມືການສຶກສາອົບຮົມຊາວໜຸ່ມ ແລະ ວຽກງານສື່ມວນຊົນ. ຈຸດປະສົງການຝຶກອົບຮົມໃນຄັ້ງນີ້ແມ່ນເພື່ອເຜີຍແຜ່ນິຕິກຳວຽກງານການເງິນ ແລະ ວຽກງານຊາວໜຸ່ມເຍົາວະຊົນ, ໂດຍເນັ້ນຮູບການໂຄສະນາເຜີຍແຜ່ປຸກລະດົມໃຫ້ພະນັກງານຊາວໜຸ່ມເຍົາວະຊົນ, ນັກທຸລະກິດ, ຜູ້ປະກອບການ, ຊາວຄ້າຂາຍ ແລະ ປະຊາຊົນ ໃຫ້ຮັບຮູ້ເຂົ້າໃຈ, ພ້ອມທັງກຳແໜ້ນຕໍ່ເນື້ອໃນຈິດໃຈສຳຄັນໃນການຈັດຕັ້ງປະຕິບັດມາດຕະການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ກຳແໜ້ນເນື້ອໃນພື້ນຖານໃນການນຳພາຊີ້ນຳວຽກງານຊາວໜຸ່ມເຍົາວະຊົນ. ໄດ້ມີພິທີວາງສີລາລຶກເສົາຂວັນໂຄງການກໍ່ສ້າງອາຄານໂຮງງານຜະລິດກາເຟ, ຂົ້ວກາເຟດ້ວຍອາຍແກັສໄຮໂດຣເຈນ. ໂຄງການກໍ່ສ້າງອາຄານໂຮງງານຜະລິດກາເຟ ຫຼື ຂົ້ວກາເຟດ້ວຍອາຍແກັສໄຮໂດຣເຈນ ຂອງບໍລິສັດລາວກຣີນໄຮໂດຣເຈນຈຳກັດ ມີສະຖານທີ່ຕັ້ງຢູ່ເຂດເສດຖະກິດພິເສດປາກເຊຍີ່ປຸ່ນ ບ້ານໝາກແງວ ເມືອງປະທຸມພອນ ແຂວງຈຳປາສັກ. ຈາກນັ້ນປະທານບໍລິສັດລາວກຣີນໄຮໂດຣເຈນ ໃຫ້ກຽດມີຄຳເຫັນ ໂດຍຍົກໃຫ້ເຫັນການວາງສີລາລຶກ ແລະ ເສົາຂວັນຂອງໂຮງງານຂົ້ວກາເຟດ້ວຍໄຮໂດຣເຈນສີຂຽວ 100% ແຫ່ງທຳອິດຂອງໂລກ ຢູ່ເມືອງປະທຸມພອນ ແຂວງຈຳປາສັກ ແມ່ນໄດ້ຮັບການສະໜັບສະໜູນຈາກພັກ, ລັດຖະບານ ແລະ ມື້ນີ້ບໍ່ພຽງແຕ່ເປັນການເລີ່ມຕົ້ນກໍ່ສ້າງໂຄງການເທົ່ານັ້ນ, ແຕ່ຍັງເປັນການເລີ່ມຕົ້ນບຸກເບີກການເດີນທາງຂອງບໍລິສັດລາວກຣີນໄຮໂດຣເຈນ. ໂຄງການນີ້ມີວິໄສທັດຊັດເຈນ ເພື່ອສະແດງໃຫ້ໂລກເຫັນວ່າ ລາວເຮົາກໍສາມາດກາຍເປັນຜູ້ນຳລະດັບໂລກທາງດ້ານນະວັດຕະກຳພະລັງງານສະອາດ ແລະ ເປັນມິດກັບສິ່ງແວດລ້ອມ. ການຜະລິດກາເຟແບບຍືນຍົງສາມາດບັນລຸໄດ້ໂດຍບໍ່ປ່ອຍອາຍພິດຄາບອນສູ່ໂລກ. ພວກເຮົາຮູ້ວ່າເສັ້ນທາງຂ້າງໜ້າຈະບໍ່ງ່າຍ, ຈະມີສິ່ງທ້າທາຍທາງດ້ານເຕັກນິກ, ວິຊາການ ແລະ ສິ່ງທ້າທາຍຫຼາຍດ້ານໃນການດຳເນີນງານ ແລະ ມີອຸປະສັກຫຼາຍຢ່າງທີ່ພວກເຮົາຕ້ອງຝ່າຟັນເອົາຊະນະ. ແຕ່ເຊື່ອໝັ້ນຢ່າງໜັກແໜ້ນວ່າ ແຕ່ດ້ວຍການຮ່ວມມືຂອງທຸກໆຄົນຢູ່ທີ່ນີ້ໃນມື້ນີ້, ລວມທັງຄູ່ຮ່ວມງານກໍ່ສ້າງ TTCL ຈຳກັດມະຫາຊົນ, ບໍລິສັດຜູ້ສະໜອງເມັດກາເຟຂອງພວກເຮົາ, ຊຸມຊົນຂອງພວກເຮົາ ແລະ ອຳນາດການປົກຄອງທ້ອງຖິ່ນຂອງພວກເຮົາ, ພວກເຮົາຈະປະສົບຜົນສຳເລັດໃນບໍ່ຊ້າຢ່າງແນ່ນອນ. ໃນພິທີອັນມີຄວາມໝາຍນີ້, ຄະນະຜູ້ແທນທີ່ເຂົ້າຮ່ວມພິທີໄດ້ຮ່ວມກັນຕັດແຖບຜ້າ ແລະ ປ່ອຍປຸມເປົ້າ ເພື່ອເປັນນິມິດໝາຍທີ່ດີໃຫ້ແກ່ພິທີວາງສີລາລຶກ. ພິທີມອບຮັບໂຄງການອ່າງບຳບັດນ້ຳເປື້ອນຕົວເມືອງທ່າແຂກ ແຂວງຄຳມ່ວນ ເປັນໂຄງການພັດທະນາຕົວເມືອງຕາມແລວອະນຸພາກພື້ນແມ່ນ້ຳຂອງ 4. ໂຄງການກໍ່ສ້າງອ່າງບຳບັດນ້ຳເປື້ອນແບບບໍ່ລວມສູນຂະໜາດນ້ອຍເມືອງທ່າແຂກ ມີທັງໝົດເຈັດແຫ່ງຄື ໂຮງໝໍສອງແຫ່ງ, ໂຊນ B1, ພື້ນທີ່ບໍລິການ 68.303 ຕາແມັດ, ບໍລິມາດບຳບັດ 179.9 ແມັດກ້ອນຕໍ່ວັນ, ໂຊນ B2 ພື້ນທີ່ບໍລິການ 155,000 ຕາແມັດ, ບໍລິມາດບຳບັດ 137.5 ແມັດກ້ອນຕໍ່ວັນ, ຕະຫຼາດຫຼັກ 3 ພື້ນທີ່ບໍລິການ 115.550 ຕາແມັດ, ບໍລິມາດບຳບັດ 114.1 ແມັດກ້ອນຕໍ່ວັນ, ສະຖານີລົດເມ ພື້ນທີ່ບໍລິການ 28.41 ຕາແມັດ, ບໍລິມາດບຳບັດ 57.3 ແມັດກ້ອນຕໍ່ວັນ, ໂຮງຮຽນສາມແຫ່ງ, ປະຖົມຈອມແຈ້ງ ແລະ ມ.ປາຍທ່າແຂກສອງແຫ່ງ, ລວງຍາວຂອງການວາງສາຍທໍ່ປະມານ 3,507 ແມັດ. ໂຄງການເລີ່ມກໍ່ສ້າງນັບແຕ່ວັນທີ 29 ພະຈິກ 2022 ແລະ ປັດຈຸບັນສຳເລັດ 100%, ມູນຄ່າສັນຍາ 1.6 ລ້ານໂດລາສະຫະລັດ, ເຊິ່ງແມ່ນໜຶ່ງໃນກິດຈະກຳຂອງໂຄງການພັດທະນາຕົວເມືອງ ຕາມແລວອະນຸພາກພື້ນແມ່ນ້ຳຂອງ 4 ທີ່ໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ADB ໃຫ້ກຽດເຂົ້າຮ່ວມເປັນສັກຂີພະຍານໃນພິທີຄັ້ງນີ້ ໂດຍທ່ານປະລິນຍາເອກ ສົມສະອາດ ອຸ່ນສີດາ ຮອງເຈົ້າແຂວງແຂວງຄຳມ່ວນ, ທ່ານນາງ ວິສາພອນ ອິນທິລາດ ຮອງຫົວໜ້າກົມເຄຫາ ແລະ ຜັງເມືອງ, ມີບັນດາການນຳຂັ້ນສູນກາງ, ຂັ້ນແຂວງ, ບໍລິສັດຜູ້ຮັບເໝົາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມວິສາມັນຂອງຄະນະບໍລິຫານງານພັກເມືອງໄຊຈຳພອນ ແຂວງບໍລິຄຳໄຊ. ກອງປະຊຸມໃນຄັ້ງນີ້ໄດ້ທົບທວນຄືນການຈັດຕັ້ງປະຕິບັດໜ້າທີ່ວຽກງານຂອງແຕ່ລະຂະແໜງການ ແລະ ເພື່ອຄົ້ນຄວ້າປຶກສາຫາລືແກ້ໄຂບັນຫາໜ້າວຽກທີ່ສຳຄັນອັນຮີບດ່ວນ ເປັນຕົ້ນແມ່ນວຽກງານກໍ່ສ້າງພື້ນຖານໂຄງລ່າງ, ການພັດທະນາເສດຖະກິດສັງຄົມ, ການແກ້ໄຂຄວາມທຸກຍາກຂອງປະຊາຊົນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນ ແລະ ວຽກງານການຈັດສັນຜັງເມືອງ ເພື່ອຍົກຍ້າຍຈຳນວນ 40 ກວ່າຄອບຄົວອອກຈາກເດີ່ນໂຮງຮຽນ ມສ ນ້ຳອ້ອນ. ຫຼັງຈາກນັ້ນ ຜູ້ແທນກອງປະຊຸມກໍໄດ້ພ້ອມພາກັນຄົ້ນຄວ້າ ປະກອບຄຳຄິດຄຳເຫັນໃນວຽກງານຄວາມຮັບຜິດຊອບຂອງຕົນ ເພື່ອແກ້ໄຂບັນຫາຈຸດອ່ອນ, ບົດຮຽນທີ່ຖອດຖອນໄດ້, ແນໃສ່ເຮັດໃຫ້ແຕ່ລະຂະແໜງການທຸກຂົງເຂດວຽກງານ ໄດ້ເຄື່ອນໄຫວຕາມທິດທາງແຜນການໃນ 5 ປີຕໍ່ໜ້າ 2025 ຫາ 2029. ໃນມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະບໍລິຫານງານພັກເມືອງໄຊຈຳພອນ ຈະສູ້ຊົນໃຫ້ປະກາດຮັບຮອງເມືອງໄຊຈຳພອນເປັນເມືອງຫຼຸດພົ້ນອອກຈາກຄວາມທຸກຍາກ. ພິທີມອບຮັບໂຄງການກໍ່ສ້າງຝາຍນ້ຳລົ້ນຢູ່ທີ່ບ້ານຫ້ວຍຈຳປີ ເມືອງຈຳປາສັກ ພາຍໃຕ້ຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ຊ່ວຍເຫຼືອໂດຍລັດຖະບານອິນເດຍ. າຍໃຕ້ຂອບການຮ່ວມມືແມ່ນ້ຳຂອງ ແມ່ນ້ຳຄົງຄາ ຊ່ວຍເຫຼືອໂດຍລັດຖະບານອິນເດຍ. ເຂົ້າຮ່ວມໃນພິທີມີບັນດາທ່ານທີ່ຕາງໜ້າຈາກພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ມີບັນດາທ່ານພະນັກງານ ຄູອາຈານຈາກຫ້ອງການທີ່ກ່ຽວຂ້ອງ ໄດ້ເຂົ້າຮ່ວມເປັນສັກຂີພະຍານໃນຄັ້ງນີ້ດ້ວຍ. ໃນໂອກາດທີ່ມີຄວາມໝາຍສຳຄັນດັ່ງກ່າວ, ທ່ານນາງ ພອນສະຫວັນ ເທບພະສຸລິທອນ ຜູ້ອຳນວຍການມະຫາວິທະຍາໄລຈຳປາສັກ ຍັງໃຫ້ກຽດຜູກຂໍ້ຕໍ່ແຂນໃຫ້ແກ່ທ່ານ ໂຣຮິດ ບັບບາ ໃນໂອກາດທີ່ມາຮ່ວມໃນພິທີນີ້ອີກດ້ວຍ, ເພື່ອສະແດງໃຫ້ເຫັນຄວາມຮັກແພງ ໃຫ້ການຊ່ວຍເຫຼືອດ້ານວຽກງານຕ່າງໆ, ເວົ້າລວມເວົ້າສະເພາະ ກໍຄືການສຶກສາຂອງສະຖາບັນມະຫາວິທະຍາໄລຈຳປາສັກ ໃຫ້ມີຄວາມຮັກ ຄວາມສາມັກຄີ ຊ່ວຍເຫຼືອເຊິ່ງກັນແລະກັນ ສືບເນື່ອງຕໍ່ໄປ. ທັງໝົດນີ້ຄືການລາຍງານຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ. ມາຮອດນີ້ເວລາໃນການນຳສະເໜີຂ່າວເຊົ້າກໍໝົດເວລາລົງພຽງເທົ່ານີ້ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສ່ວນຂ່າວພາກນີ້ ໂຄສົກທັງສອງ ພ້ອມກັບທີມຂ່າວເຊົ້າ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.